ສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບພະອາຈານບຸນທະວີ ມ່ວງຄຳສີ, ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍໂອກາດກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນທີ່ໄດ້ສະຫຼະເວລາມາຮ່ວມກັນປະພຶດສິນປະຕິບັດທຳ. ລຳດັບຕໍ່ໄປຮ່ວມກັນຟັງທຳ, ສົນທະນາທຳຕາມສົມຄວນ. ມຸນິນທະວັດທະນຳໂພຊະຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ, ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ກະເປັນມື້ທີສາມຂອງກິດຈະກຳກຸສົນ ທີ່ພວກເຮົາໄດ້ຮ່ວມກັນດຳເນີນມາຕັ້ງແຕ່ວັນທີ 17 ກະເຫຼືອເວລາອີກບໍ່ດົນເນາະ, ອີກສອງມື້, ມື້ອື່ນນີ້ກະເປັນມື້ໃກ້ມື້ສຸດທ້າຍ, ມື້ຮືກະເປັນມື້ປິດ. ໄດ້ຍິນຂ່າວມາຈາກທ່ານພະອາຈານເພິ່ນປະກາດນະ, ເມື່ອກີ້ນີ້ບອກວ່າ ມື້ອື່ນຈະມີການເດີນຈາລິກ, ເດີນຈາລິກທຸດົງ ຈາກວັດຂອງພວກເຮົານີ້ແຫຼະນະ ໄປສູ່ອີກສະຖານທີ່ໜຶ່ງ. ມື້ອື່ນກໍຄົງຈະບໍ່ໄດ້ສັນເຂົ້າຢູ່ນີ້ເນາະ ທ່ານພະອາຈານເນາະ, ອາດຈະໄປສັນເຂົ້າຢູ່ພຸ້ນອີກວັດໜຶ່ງເນາະ. ຫຼັງຈາກນັ້ນກໍຈະໄດ້ຍ່າງຕໍ່ໄປ ໄປກາບນະມັດສະການພະເຈດີ. ຕອນຊ່ວງພາກແລງກໍຈະຍ່າງກັບ. ບໍ່ຮູ້ວ່າຍາດໂຍມຊິໄຫວກັນບໍ່ລຸເນາະ, ເປັນຕາໄຫວຢູ່ບໍ່ລະ? ຮະ? ເພິ່ນບໍ່ໄຫວກໍຍົກທຸງຂາວເນາະ. ໄຫວຢູ່ດອກ. ໂອ້ຍເນາະ, ຄັນຜູ້ເຖົ້າສ່ຳນີ້ບອກວ່າໄຫວ, ຜູ້ໜຸ່ມຜູ້ນ້ອຍທາງຫຼັງບອກບໍ່ໄຫວນີ້ບໍ່ໄດ້ແຫຼະ. ຕ້ອງໄຫວ, ບໍ່ໄຫວກໍຕ້ອງໄຫວ. ປາລົບຄວາມພຽນເນາະ. ເຮົາໃສ່ໃຈວ່າບູຊາຄຸນຂອງພະສຳມາສຳພຸດທະເຈົ້າ. ອາດຕະມານຶກເຖິງພະເຖລະອົງໜຶ່ງ, ເພິ່ນບອກວ່າເພິ່ນຈະເດີນຈົງກົມຢ່າງດຽວ 7 ປີ ເພື່ອບູຊາຄວາມພຽນຂອງພະສຳມາສຳພຸດທະເຈົ້າ. ບໍ່ເຮັດຢ່າງອື່ນເລີຍ 7 ປີນີ້ ຈະເດີນຈົງກົມເທົ່ານັ້ນ. ນັ່ງສະມາທິກໍບໍ່ນັ່ງ, ເດີນຈົງກົມ ເດີນໄປເດີນມາຢູ່ຫັ້ນລະ 7 ປີ. ອັນນີ້ເຮົາມື້ດຽວເນາະ, ຄັນເຮັດບໍ່ໄດ້ ໂອ້ຍ ຂີ້ຮ້າຍເພິ່ນ ອາດຕະມາວ່າ. ມັນຕ້ອງໄດ້ແຫຼະເນາະ, ມັນຕ້ອງໄດ້. ບໍ່ໄດ້ກໍຕ້ອງພະຍາຍາມໃຫ້ມັນໄດ້. ໄອ້ຈົວນ້ອຍນີ້ເນາະ, ໄອ້ຈົວນ້ອຍໆ ຈົວແຫຼ້ໆ ກ່ອນໝູ່ນີ້ ເຫັນບໍ່? ເຫັນບໍ່? ໂອ້ ແຫຼ້ໆ ລາວຊື່ຕັ້ມເດີ ວ່ານັ້ນ. ເດີນຈາລິກທຸດົງພູເຂົາຄວາຍກໍໄວກ່ອນໝູ່. ໄປຮອດຈຸດໝາຍຂຶ້ນຍອດພູພຸ້ນນະ, ເພິ່ນໄປຮອດ 2 ຊົ່ວໂມງແລ້ວ ອາຈານຍັງໄປບໍ່ຮອດ. ເກັ່ງເດັກນ້ອຍນີ້ນະ, ໄປຍ່າງທຸດົງນຳອາຈານ 1000 ກວ່າກິໂລ ສະບາຍ ແມ່ນບໍ່ເອີຍ? ຂໍແຄ່ມີອັນໂຊດາບັກນາວໃຫ້ເພິ່ນ, ເພິ່ນໄປໄດ້ຕະຫຼອດ. ເໝືອນກັບແວະເຕີມນ້ຳມັນອັນໂຊດາບັກນາວນີ້ແຫຼະເນາະ. ຄັນພວກເຮົາຄືກັນເດ້, ພວກເຮົາກໍຕ້ອງໄດ້ແຫຼະ, ຕ້ອງໄດ້, ບໍ່ໄດ້ໜ້ອຍກໍໄດ້ຫຼາຍ. ຢ່າງໜ້ອຍໆກໍໄດ້ເຊົ້າໜຶ່ງເນາະ, ຍ່າງໄປຮອດບ່ອນສັນເຂົ້າ. ສະນັ້ນມື້ອື່ນກໍອາດຈະເປັນກິດຈະກຳພິເສດ, ຈະບໍ່ໄດ້ເດີນຈົງກົມຢູ່ວັດ, ຈະໄດ້ຍ່າງໄປບ່ອນອື່ນ. ສ່ວນມື້ຮືກໍຈະມີການ ສະຫຼຸບວຽກງານກິດຈະກຳປະຕິບັດທຳ ແລ້ວກະໄດ້ຍິນພະອາຈານເພິ່ນບອກວ່າມີການແຫ່ພະໄຕປິດົກ ມີການຖວາຍຜ້າປ່າ. ອາດຕະມາພາບເອງກໍຄົງຈະບໍ່ໄດ້ຢູ່ຮ່ວມບໍ່ຈັກມື້ຮື ເພິ່ນໄລ່ໃຫ້ໜີແລ້ວວ່າຊັ້ນ ອາຈານໄປແຕ່ເຊົ້າໂລດເພິ່ນວ່າ ຊິບໍ່ທັນຍົນເພິ່ນວ່າເດ້. ກະໄດ້ຮ່ວມມາສາມສີ່ມື້ແລ້ວກະຮູ້ສຶກໜ້າອະນຸໂມທະນາຊື່ນຊົມຍິນດີ ໂດຍສະເພາະທ່ານອາຈານເພິ່ນເນາະ ບໍ່ໄດ້ພັກເລີຍ ອາດຕະມາເບິ່ງເພິ່ນຫັ້ນນະ ບໍ່ໄດ້ພັກເລີຍ ແລ່ນນຳວຽກນີ້ ແລ່ນນຳວຽກນັ້ນ ເພື່ອຢາກຈະປະສານງານໃຫ້ຄູບາອາຈານໄດ້ດຳເນີນກິດຈະກຳໄດ້ສະດວກ. ໂອ້ ອາດຕະມາຕ້ອງເປັນແບບນີ້ເດ້. ໄປເທດຢູ່ໃສກໍແມ່ນບໍ່ອັນໜຶ່ງກໍອັນໜຶ່ງ ໄອ້ເຄື່ອງສຽງ ບາງເທື່ອກໍໄຟດັບເລີຍ. ມື້ສວຍນີ້ຄືກັນ ກຳລັງເວົ້າບໍ່ຮອດ 3 ນາທີ ເຄື່ອງສຽງຂັດຂ້ອງວ່າຊັ້ນ ເປັນທຳມະດາເດີ້ເນາະ. ກະມື້ນີ້ຍັງມີເວລາໄດ້ຢູ່ຮ່ວມກິດຈະກຳນຳ ກໍຈະນຳທຳມະເລັກນ້ອຍມາເວົ້າມາກ່າວສູ່ຟັງ. ອາດຕະມານຶກເຖິງຄາຖາທີ່ພະສຳມາສຳພຸດທະເຈົ້າຕັດເອົາໄວ້ ອະພິດທະເຣທະກັນລະຍາເນ ປາປາຈິດຕັງນິວາລະເຍ ທັນທັງຫິກະລະໂຕ ປຸນຍັງປາປັດສະມິງລະມະຕີມະໂນ. ບຸກຄົນຄວນຟ້າວຂົນຂວາຍໃນຄຸນງາມຄວາມດີ ຄວນຫ້າມຈິດເສຍຈາກບາບ ເພາະວ່າເມື່ອບຸກຄົນເຮັດບຸນຊ້າ ໃຈຈະນ້ອມໄປໃນບາບ. ພະພຸດທະເຈົ້າບອກວ່າ ຄວນຟ້າວຂົນຂວາຍເດີ້ ໃນກຸສົນຄຸນງາມຄວາມດີນີ້ນະ ຄວນຟ້າວເຮັດ ຄວນຫ້າມໃຈຈາກບາບ. ເພາະເຫດໃດລະ? ເພາະຖ້າເຮົາເຮັດບຸນຊ້າ ໃຈຈະນ້ອມໄປໃນບາບ. ເຮົາລອງມາສັງເກດເບິ່ງຈິດໃຈຂອງພວກເຮົາ ເວລາເຮົາຕ້ອງການເຮັດກຸສົນຢ່າງໃດຢ່າງໜຶ່ງນີ້ນະ ມັນຄືວ່າມີກຳລັງ ແຕ່ເຮົາປ່ອຍເວລາຜ່ານໄປ ຜ່ານໄປ ຜ່ານໄປ ອະກຸສົນບາງຢ່າງມັນກໍຄອບງຳ. ພໍອະກຸສົນບາງຢ່າງຄອບງຳແລ້ວ ເຮັດບໍ່ໄດ້ຄືເກົ່າ. ບາງທີຕັ້ງໃຈບັກດີໆເດ້ ແຕ່ຮອດເວລາເຮັດມາ ເຮັດບໍ່ໄດ້ຄືເກົ່າ. ພະອົງກໍເລີຍບອກວ່າໃຫ້ຟ້າວເຮັດເດີ້ ຟ້າວເຮັດ ເພິ່ນວ່າ ຟ້າວເຮັດໃຫ້ມັນໄວໆ ເພາະປົກກະຕິຂອງຈິດໃຈຂອງພວກເຮົານີ້ນະ ມັນມັກແລ່ນລົງຕ່ຳຢູ່ແລ້ວ. ດຽວຄວາມໂລບກໍຈ້ອງມັນລົງທີ່ຕ່ຳ ດຽວຄວາມໂກດກໍຈ້ອງມັນລົງທີ່ຕ່ຳ ດຽວຄວາມຫຼົງ ດຽວຄວາມອິດສາລິດສະຍາ ຄວາມຖືເນື້ອຖືໂຕ ຄວາມຫົດຫູ່ທໍ້ຖອຍ ມັນດຶງໃຈເຮົາລົງຕ່ຳຕະຫຼອດເລີຍ. ພະຜູ້ມີພະພາກເຈົ້າໄດ້ບອກວ່າ ອະພິດທະເຣທະກັນລະຍາເນ ປາປາຈິດຕັງນິວາລະເຍ ທັນທັງຫິກະລະໂຕ ປຸນຍັງປາປັດສະມິງລະມະຕີມະໂນ. ຟ້າວຂົນຂວາຍໃນຄຸນງາມຄວາມດີ ຫ້າມຈິດຈາກບາບ ເພາະເຮັດບຸນຊ້າ ໃຈມັນຈະນ້ອມໄປໃນບາບ. ຄັນໃຈມັນນ້ອມໄປໃນບາບແລ້ວ ຜົນມັນກໍໄດ້ແບບອ່ອນກຳລັງແບບຊ້າໆນະ. ພວກເຮົາເຄີຍຕ້ອງການສິ່ງໃດສິ່ງໜຶ່ງບໍ່? ຢາກໄດ້ແທ້ ຢາກໄດ້ວ່າ ແຕ່ວ່າມັນບໍ່ໄດ້ຕາມທີ່ເຮົາປາດຖະໜາ. ເປັນບໍ່ແບບນີ້? ໜ້າຈະເປັນດຸຢູ່ດອກ ອາດຕະມາວ່າເນາະ ໜ້າຈະເປັນດຸຢູ່. ຍ້ອນຫຍັງຈຶ່ງເປັນແບບນັ້ນ? ເພິ່ນບອກແບບນີ້ວ່າ ທັນທັງຫິປຸນຍັງກະໂຣຕິ ທັນທັງ ທັນທັງວິປາກັງລະພະຕິ. ເປັນຄວາມຈິງວ່າເມື່ອບຸກຄົນເຮັດບຸນຊ້າ ກໍຍ່ອມໄດ້ຮັບຜົນແບບຊ້າໆ. ລະວັງເດີ້ ຜູ້ໃດເຂົ້າມາໄຫວ້ພະສວດມົນຊ້ານີ້ ເວລາບຸນມັນສົ່ງຜົນ ກໍຈະໄດ້ແຕ່ສິ່ງທີ່ຕ້ອງການມັນແບບຊ້າໆ. ຄັນຜູ້ໃດມາໄວກ່ອນໝູ່ ໂອ້ ຜູ້ນັ້ນແຫຼະຈະໄດ້ຮັບໝາກຮັບຜົນໄວ ກຸສົນສົ່ງຜົນໄວ. ຜູ້ໃດມາຊ້າກ່ອນໝູ່ມື້ນີ້? ຜູ້ທາງຫຼັງບໍ? ລະວັງໄດ້ຜົນຊ້າ. ໃຫ້ທານຢ່າໃຫ້ຊ້າ. ຮັກສາສິນ ຟັງທຳ ຈະເລີນກຸສົນຢ່າງໃດຢ່າງໜຶ່ງ ຢ່າເຮັດຊ້າ. ເຮົາຕ້ອງເຮັດກ່ອນໝູ່. ໃສ່ໃຈໄປນີ້ວ່າ ອະຫັງປຸເຣ ອະຫັງປຸເຣ. ຈື່ໄວ້ເດີແມ່ພິມເດີ ອະຫັງປຸເຣ ວ່າຊີ້ ຂ້ອຍຊິເຮັດກ່ອນ ຂ້ອຍຊິເຮັດກ່ອນ. ບໍ່ໃຫ້ຜູ້ໃດເຮັດກ່ອນຂ້ອຍ. ບໍ່ຕ້ອງຖ້າ ຂ້ອຍຕ້ອງເຮັດກ່ອນໝູ່ ແບບນີ້ໂລດເນາະ. ຖ້າຜູ້ໃດເຮັດແບບນີ້ ກຸສົນມັນກໍຈະມີກຳລັງ. ຄັນໃຫ້ຊ້າ ໃຈນ້ອມໄປໃນບາບ. ໃນສະໄໝພຸດທະການ ມີສອງເຖົ້າຄູ່ໜຶ່ງ ເປັນສາມີພັນລະຍາກັນ ທຸກຂະໜາດໃດລະ? ທຸກຈົນວ່າມີເຄື່ອງນຸ່ງຜືນດຽວກັນ ຂະໜາດນັ້ນແຫຼະ ແມ່ອອກເອີຍ. ຜ້າຄົນອິນເດຍບໍ່ໄດ້ຄືພວກເຮົາເດ້ ເວລາເຂົານຸ່ງຫັ້ນນະ ເຂົານຸ່ງຜືນໜຶ່ງເນາະ ເຫັນບໍ່ ເຂົາເອົາກ້ຽວໂຕເຂົາຂຶ້ນລະໄປກອດແຕ່ເທິງຫົວນະ. ຜ້າຫົ່ມຜືນໜຶ່ງ ຜ້ານຸ່ງຜືນໜຶ່ງ ຄ້າຍໆພະເລີຍ ແມ່ອອກເອີຍ. ຜ້ານຸ່ງເນີ້ຍຄືສະບົງ ແລ້ວກໍຜ້າຫົ່ມຄືຜ້າຈີວອນ ຄ້າຍໆແບບດຽວກັນນີ້ແຫຼະ. ຜ້ານຸ່ງຫັ້ນມີຄົນລະຜືນ ແຕ່ຜ້າຫົ່ມນີ້ນະ ມີຜືນດຽວ. ເວລາໄປໃສກໍບໍ່ສາມາດໄປພ້ອມກັນທັງສອງຄົນໄດ້. ແຕ່ດ້ວຍຄວາມທີ່ຕົວເອງເປັນຜູ້ມີສັດທາໃນພະສາສະໜາ, ມີຄົນປະກາດວ່າພະສຳມາສຳພຸດທະເຈົ້າຈະສະແດງທຳ, ຢາກຟັງທຳ. ຄົນມີສັດທານີ້ຢາກຟັງທຳເດີ້. ຄັນຄົນບໍ່ມີສັດທາມັນລົມກັນຢູ່ພຸ້ນແຫຼະ ຄົນບໍ່ມີສັດທາ. ຄັນຄົນມີສັດທານີ້ຢາກຟັງທຳ. ໃຫ້ຈື່ເດີ້ຫຼານນ້ອຍເດີ້. ເພິ່ນບອກໄວ້ນີ້ວ່າ ທັດສະນະກາໂມ ສີລະວະຕັງ ສັດທຳມັງ ໂສຕຸມິດສະຕິ ວິເນຍະມັດເຊລະມະລັງ ສະເວ ສັດໂທຕິ ວຸດຈະຕິ. ບຸກຄົນຜູ້ປາດຖະໜາເຫັນຜູ້ມີສີນ ມີຄວາມຍິນດີພໍໃຈໃນການຟັງພະສັດທຳ ເປັນຜູ້ກຳຈັດມົນທິນຄືຄວາມຂີ້ຖີ່ເສຍໄດ້. ພະພຸດທະເຈົ້າທັງຫຼາຍເອີ້ນບຸກຄົນນີ້ວ່າຜູ້ມີສັດທາ. ມີສັດທາກັນບໍ່ ທາງໜ້ານີ້? ມີບໍ່ສັດທາ? ຜູ້ໃດກໍເວົ້າໄດ້ວ່າມີສັດທາ. ອາດຕະມາກໍເວົ້າໄດ້, ນີ້ ພໍ່ອອກຂ້າງໆນີ້ກໍເວົ້າໄດ້. ແຕ່ວ່າຄວາມເປັນຜູ້ມີສັດທາ ຫຼື ບໍ່ມີສັດທາ ມັນບໍ່ຢູ່ທີ່ຄຳເວົ້າເນາະ, ມັນມີເຄື່ອງວັດ. ໜຶ່ງເລີຍ ພະພຸດທະເຈົ້າບອກວ່າ ຜູ້ມີສັດທາຕ້ອງຍິນດີເຫັນທ່ານຜູ້ມີສີນ, ຍິນດີເຫັນພິກຂຸຜູ້ມີສີນ, ຢາກເຂົ້າໃກ້ທ່ານຜູ້ມີສີນ, ໄດ້ຍິນໄດ້ຟັງວ່າ ໂອ້ຍ ຜູ້ນັ້ນເປັນຜູ້ມີສີນ, ຢາກເຂົ້າໄປຫາ, ຢາກເຂົ້າໄປຫາເນາະ. ສອງ ຍິນດີໃນການຟັງພະສັດທຳ. ມີຄົນປະກາດວ່າຈະມີການຟັງທຳເດີ້, ໄກປານໃດກໍໄປ ເພິ່ນນີ້ນະ, ບໍ່ເອົາຢ່າງອື່ນເປັນອຸປະສັກ. ພວກເຮົານີ້ບອກ ຂ້ານ້ອຍມີສັດທາເອົາແທ້ເອົາວ່າ ເພິ່ນວ່າ. ອີ່ຫຼີເອົາລໍ ຄືແມ່ພິມມັກເວົ້າເນາະ, ອີ່ຫຼີເອົາລໍ ເພິ່ນວ່າ. ມີສັດທາອີ່ຫຼີເອົາລໍ ເພິ່ນນັ້ນແຫຼະເນາະ. ແຕ່ວ່າໝູ່ບອກວ່າໄປຟັງທຳເດີ້, ຂ້າແລ້ວ ຂ້າຫຼານນ້ອຍ, ບໍ່ມີຄົນເຝົ້າເຮືອນ ເພິ່ນວ່າ. ມີແຕ່ແນວຄ້າງ ມີແຕ່ແນວຄາ, ບໍ່ເອີ້ນວ່າຄົນມີສັດທາ. ຄົນມີສັດທານີ້ໄກປານໃດກໍໄປ. ມີໂຍມຄົນໜຶ່ງ ໃນສະໄໝກ່ອນນະ, ມີໂຍມຄົນໜຶ່ງ, ໂຍມຄົນນີ້ນີ້ນະ ລາວມີລູກນ້ອຍ, ຫາກໍເກີດລູກໃໝ່ໆບໍ່ດົນນີ້, ລູກຍັງບໍ່ທັນຢ່ານົມຊ້ຳນະ, ຍ່າງກໍບໍ່ທັນເປັນ, ໄອ້ລູກຫັ້ນນະ ຍັງນ້ອຍໂພດຫັ້ນນະ. ແຕ່ວ່າໄດ້ຍິນເພິ່ນປະກາດວ່າ ມື້ວັນພະໃຫຍ່ນີ້ ພະສົງຈະປະຊຸມກັນ ແລະ ສະແດງອະລິຍະວັງສະສູດ, ຈະສະແດງພະສູດ, ຈະສະແດງທຳວ່າຊັ້ນ. ຄືມື້ອື່ນນີ້ ມື້ວັນພະໃຫຍ່ບໍ່ ມື້ອື່ນນີ້ແມ່ນບໍ່? ແມ່ນແລ້ວຫວາ? ແບບນີ້ແຫຼະ, ລາວໄດ້ຍິນຂ່າວມາ ລາວກໍຟ້າວເລີຍ, ນອນແຕ່ຫົວຄ່ຳ ຕື່ນແຕ່ເດິກ, ຫຸງເຂົ້າໄດ້ແລ້ວ ຍ່າງຕັ້ງແຕ່ເຊົ້າມືດເລີຍ 3 ໂຍດ. ໄກປານໃດລະ 3 ໂຍດອະ? 6 3 18 48 ກິໂລ. ຍ່າງແຕ່ເຊົ້າມືດຈົນຄ່ຳ, ບໍ່ໄດ້ຍ່າງຜູ້ດຽວ, ເຈຍລູກນ້ອຍໄປນຳ. ພັກແຕ່ຕອນເມື່ອຍ ແລ້ວກໍກິນເຂົ້າ ແລ້ວກໍຍ່າງຕໍ່. ໄປຮອດບ່ອນຟັງທຳ ມືດແລ້ວ, 7 ໂມງ 8 ໂມງ ເພິ່ນເລີ່ມເທດໄປແລ້ວ. ຕົວເອງໄປຢູ່ພຸ້ນ ຢູ່ໄກໆພຸ້ນ. ເບິ່ງຄວາມຢາກຟັງທຳຢູ່ຫັ້ນນະ. ປາກົດວ່າເອົາລູກນ້ອຍວາງລົງເມື່ອຍແດ່ ກໍຢືນຟັງທຳຢູ່. ງູດັນມາຕອດລູກ, ງູມາກັດລູກ. ຄັນພວກເຮົາເຮັດຈັ່ງໃດ ຄັນງູກັດລູກເຮົານີ້? ຈັ່ງໃດກໍເອົາລູກກ່ອນແຫຼະເນາະ. ແຕ່ລາວບໍ່ແມ່ນຈັ່ງຊັ້ນ, ລາວຄິດວ່າ ໂອ້ ລູກນ້ອຍຂອງເຮົານີ້ນະ ໃນສັງສາລະວັດ ວຽນຕາຍວຽນເກີດຢູ່ນີ້ ບໍ່ຈົບບໍ່ສິ້ນຢູ່ນີ້ ກໍເຄີຍມາເປັນລູກເຮົາແລ້ວ ຫຼາຍຮອບແລ້ວວ່າຊັ້ນ ປ່ຽນກັນເປັນແມ່ເປັນລູກຢູ່ນີ້ແຫຼະ. ເອົາລະ ຖ້າຫາກວ່າຍັງມີບຸນສຳພັນຕໍ່ກັນ ເຖິງເຮົາຕາຍໄປກໍຈະມາເກີດເປັນແມ່ລູກກັນອີກເຮົານີ້ນະ. ແຕ່ການທີ່ຈະໄດ້ງຽງຫູລົງຟັງທຳຈາກພະສົງອົງຄະເຈົ້າ ຈາກບັນດິດທັງຫຼາຍນີ້ ມັນຍາກຫຼາຍ. ຂ້ອຍຈະຟັງທຳມື້ນີ້ ບໍ່ສົນໃຈລູກເລີຍ ໄລ່ງູໜີແລ້ວກະຟັງຕໍ່ ຟັງທຳໄປ ຟັງທຳໄປ ທຳມະກະທຶກເທດສະໜາຈົບລົງ ບັນລຸເປັນພະໂສດາບັນ. ຫຼັງຈາກລາວບັນລຸເປັນພະໂສດາບັນແລ້ວ ລາວກໍມາຕັ້ງຈິດອະທິຖານ ຂໍໃຫ້ພິດງູນີ້ອອກຈາກຮ່າງກາຍຂອງລູກລາວ. ປາກົດວ່າພິດງູກໍໄຫຼອອກ ລູກລາວກໍຫາຍເປັນປົກກະຕິ. ນີ້ ອານິສົງຂອງລາວ ແລະກະເກີດຈາກສັດຈະກິລິຍາ ການກະທຳ ສັດຈະອະທິຖານຂອງລາວ. ແບບນີ້ເອີ້ນວ່າຄົນມີສັດທາ. ບາດແມ່ພິມນະ ທາງຍາກໂພດ. ອັນນີ້ເວົ້າຊື່ໆເດີ ຜູ້ອື່ນກໍຄືກັນນັ້ນແຫຼະເນາະ. ຍາກກໍຍັງມາເດ້ນີ້ ຍາກເພິ່ນຍັງເສຍສະຫຼະເວລາມາໄດ້ເນາະ. ເພາະສະນັ້ນນີ້ນະ ອາດຕະມາເຫັນບາງຄົນນີ້ ຢາກຟັງທຳເອົາແທ້ເອົາວ່ານີ້ ໄກປານໃດເຂົາກໍຂັບລົດໄປ ໄກປານໃດກໍໄປ ເພື່ອໃຫ້ໄດ້ຟັງທຳ. ແບບນີ້ເປັນຕາເອີ້ນວ່າຄົນມີສັດທາແທ້ເນາະ. ແຕ່ພວກເຮົານີ້ນະ ຄູບາອາຈານມາເທດໃສ່ຫູຢູ່ໃກ້ໆນີ້ນະ ບໍ່ສົນ ລົມກັນເສີຍ. ບາງເທື່ອກໍຢູ່ກັບອີ່ຫຍັງເພິ່ນນະ ເອີ້ນຫຍັງອັນນີ້ ໂລກສ່ວນໂຕຂອງເພິ່ນນະ ໂທລະສັບເພິ່ນນະເນາະ ບໍ່ສົນໃຈເລີຍ. ເອີ້ນວ່າມີສັດທາບໍ່ແບບນີ້? ເອີ້ນໄດ້ບໍ່? ໂອ້ ເອີ້ນບໍ່ໄດ້ດອກ ອາດຕະມາວ່າບໍ່ມີສັດທາ. ຄັນມີສັດທາແລ້ວຕ້ອງການຟັງພະສັດທຳ. ແລະຂໍ້ທີສາມນີ້ ກຳຈັດມົນທິນ ຄືຄວາມຂີ້ຖີ່ເສຍໄດ້. ຈື່ເດີ ຜູ້ມີສັດທາຮູ້ໄດ້ອົງປະກອບສາມຢ່າງ. ໜຶ່ງ ຕ້ອງການເຫັນຜູ້ມີສິນ. ສອງ ຍິນດີໃນການຟັງທຳ. ສາມ ກຳຈັດຄວາມຂີ້ຖີ່ ຄືຍິນດີໃນການໃຫ້ປັນ. ຄືກັນ ພໍ່ຕູ້ນີ້ກໍໄດ້ ສອງຜົວເມຍນີ້ນະ ທຸກຍາກປາກໝອງປານໃດກໍຕາມ ແຕ່ຂ້ອຍມີສັດທາ ຂ້ອຍຢາກຟັງທຳ ວ່າຊັ້ນ. ກໍເລີຍມາລົມກັບເມຍເພິ່ນ ເຖົ້າເອີຍ ເຮັດຈັ່ງໃດເຮົາຢາກໄປຟັງທຳ ແຕ່ໄປພ້ອມກັນບໍ່ໄດ້ນີ້ນະ. ເມຍກໍເລີຍບອກຜົວວ່າ ຕູ້ ເຈົ້າເປັນຜູ້ຊາຍ ເຈົ້າໄປກາງຄືນກໍໄດ້ຢູ່ ເໝາະຢູ່ ແຕ່ຂ້ອຍເປັນຜູ້ຍິງນີ້ນະ ໄປກາງຄ່ຳກາງຄືນນີ້ບໍ່ເໝາະປານໃດ. ສະໄໝກ່ອນມັນບໍ່ໄດ້ມີໄຟຟ້າຄືພວກເຮົາເນາະ ບໍ່ໄດ້ມີລົດຂີ່ໄປແບບນີ້ແມ່ນບໍ່? ມັນຍ່າງໄປກາງຄ່ຳກາງຄືນ ຜູ້ຮ້າຍອ້າຍຂະໂມຍມັນກໍຫຼາຍເນາະ. ກໍເລີຍບອກຜູ້ຍິງບໍ່ເໝາະ ເພິ່ນວ່າ ກາງຄືນນີ້ໃຫ້ທີ່ໄປຕອນສວຍເອົາ. ກໍຕົກລົງກັນ ເມຍໄປກາງເວັນ ຜົວໄປກາງຄືນ. ເມຍກໍໄປຟັງທຳ ຟັງທຳຮຽບຮ້ອຍແລ້ວກັບມາ ປ່ຽນຜ້າໃຫ້ຜົວ ຜົວກໍໄປກາງຄືນ. ກໍມານັ່ງຟັງທຳແບບເຮົານີ້ແຫຼະ ກໍມາຢູ່ໃກ້ໆຄືພໍ່ໃຫຍ່ເພິ່ນນີ້ແຫຼະ ມາຢູ່ທາງໜ້ານີ້. ພະສຳມາສຳພຸດທະເຈົ້າກໍເທດໄປ ໂອ້ຍ ເຫຼື້ອມໃສສັດທາ ຄວາມເຫຼື້ອມໃສມັນເກີດຂຶ້ນຫັ້ນນະ. ເຮົາເຄີຍໄປຟັງທຳແລ້ວເຮົາມີຄວາມເຫຼື້ອມໃສບໍ່? ບາງເທື່ອເຮົາໄປຟັງທຳຈາກຄູບາອາຈານອົງໃດອົງໜຶ່ງເນາະ ເຮົາຍັງຮູ້ສຶກມີສັດທາ. ອັນນີ້ພະພຸດທະເຈົ້າອະ ພະພຸດທະເຈົ້າເປັນເລີດທີ່ສຸດໃນໂລກ ພະພຸດທະເຈົ້ານີ້ ດ້ານການສະແດງທຳໃຫ້ຕົງຕໍ່ອັດທະຍາໄສຂອງເວໄນຍະສັດ ເຮັດໃຫ້ສັດທັງຫຼາຍສະມາທານອາຫານບັນເທີງໃຈໄດ້. ພໍ່ຕູ້ນີ້ຟັງທຳ ຮູ້ສຶກຢາກຖວາຍທານ ສັດທາເກີດມີກຳລັງ. ນີ້ແຫຼະ ເອົາຜ້າມາຕຸ້ມຄືພວກແມ່ອອກນີ້ແຫຼະ ປົດຜ້າລົງພັບ ຢາກຈະຖວາຍຜ້ານີ້ ຄິດຮອດເມຍຢູ່ບ້ານບາດນີ້ ເອ ແມ່ຕູ້ນັ້ນລາວຊິເອົາຫຍັງໃສ່ ຄັນຂ້ອຍໃຫ້ໄປແລ້ວນີ້ນະ ລາວຊິບໍ່ດ່າຂ້ອຍບໍ່? ແມ່ຕູ້ນັ້ນຊິບໍ່ຮ້າຍຂ້ອຍບໍ່? ໂອ້ຍ ຢ່າແຫຼະ ບໍ່ໃຫ້ດີກວ່າ ງົດ ບໍ່ໃຫ້. ຟັງໄປຕໍ່ ຟັງໄປ ຟັງໄປ ໂອ້ ມີສັດທາຂຶ້ນມາອີກແລ້ວ. ຕອນເດິກມານີ້ ພັບຜ້າມາຄືເກົ່າ ຊິໃຫ້ແລ້ວເດ້ ຢ່າ ບໍ່ໃຫ້. ຄິດຮອດເມຍຢູ່ບ້ານ ຟັງທຳໃກ້ຊິແຈ້ງຂຶ້ນມາ ມີກຳລັງຂຶ້ນແລ້ວເນາະ ສັດທາມີກຳລັງ ຕັດສິນໃຈ ຈັ່ງໃດຂ້ອຍກໍຊິໃຫ້ມື້ນີ້ແຫຼະ ວ່າຊັ້ນ. ພັບຜ້າມາຈັ່ງນີ້ ຂ້ານ້ອຍຂໍຖວາຍຜ້າຈີວອນຜືນນີ້ແກ່ພະຜູ້ມີພະພາກເຈົ້າ ລາວວ່າ. ຖວາຍທານໄປປຶບ ຮ້ອງຂຶ້ນເລີຍແມ່ອອກ ຊິຕັງເມ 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 ລາວວ່າ ຂ້ອຍຊະນະແລ້ວ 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 ວ່າຊັ້ນ. ພະລາຊາຟັງຄືກັນເນາະ, ພະລາຊາກໍມາຟັງທຳ ໃຫ້ຄົນໄປຖາມ ມະໂນລັກສະນະ ອີ່ຫຍັງຄືຮ້ອງສຽງດັງແທ້? ຂ້ອຍໄປຕໍ່ສູ້ ສູ້ຮົບໄດ້ຊະນະ ຂ້ອຍກໍຍັງບໍ່ເວົ້າສຽງດັງປານນີ້ ລາວກໍໄປຖາມ. ໂອ້ ຂ້ອຍບໍ່ໄດ້ຊະນະຜູ້ໃດດອກ, ແຕ່ຂ້ອຍເອົາຊະນະກິເລດໃນໃຈຂອງຂ້ອຍ ທີ່ມັນຕໍ່ສູ້ກັບຂ້ອຍມາແຕ່ຫົວຄ່ຳພຸ້ນ ວ່າຊັ້ນ. ຂ້ອຍຊະນະມັນແລ້ວຕອນນີ້. ຂ້ອຍກໍເລີຍຮ້ອງຂຶ້ນມາວ່າ ຂ້ອຍຊະນະແລ້ວ ຂ້ອຍຊະນະແລ້ວ. ພະລາຊາກໍເຫຼື້ອມໃສລາວເດ້. ຕາຍ ພໍ່ຕູ້ອັນນີ້ ຂະໜາດມີຜ້າຜືນດຽວຍັງສະຫຼະໄດ້. ລາວເຫຼື້ອມໃສໃນບຸກຄົນທີ່ເຮົາເຫຼື້ອມໃສເໝືອນກັນເນາະ. ເອົາແຫຼະ ໄປບອກລາວເດີວ່າຂ້ອຍຈະມອບຊັບໃຫ້ລາວຢ່າງລະສີ່ເລີຍ ຢ່າງລະສີ່ ຊ້າງ ມ້າ ງົວ ຄວາຍ ບ້ານ ຊວຍ ຊັບ ຢ່າງລະ 4000 ມອບໃຫ້ໄປແບບນີ້. ລາວກໍບໍ່ເອົາເດ້ ລາວກໍບໍ່ເອົາເນາະ. ທີແລກນີ້ລາວບໍ່ເອົາ ມອບຜ້າໃຫ້ລາວກ່ອນ ລາວບໍ່ເອົາ. ແຕ່ລາວກໍຮັບມາສ່ວນໜຶ່ງ ແຕ່ກໍໄປຖວາຍພະພຸດທະເຈົ້າອີກ. ພະລາຊາກໍແຮ່ງເຫຼື້ອມໃສຍິ່ງຂຶ້ນໄປກວ່າເກົ່າອີກ. ສຸດທ້າຍແລ້ວກໍມອບບ້ານຊວຍໃຫ້ລາວ ຢ່າງທີ່ອາດຕະມາເວົ້ານີ້ແຫຼະ. ຄົນທັງຫຼາຍກໍເກີດຄວາມອັດສະຈັນໃຈວ່າເປັນໄປໄດ້ແນວໃດ? ເປັນໄປໄດ້ແນວໃດ? ໃຫ້ທານມື້ນີ້ລະໄດ້ຜົນທັນທີເລີຍນີ້ນະ. ເປັນຫຍັງຄືເປັນແບບນີ້? ພະພຸດທະເຈົ້າກໍເລີຍປາລົບເລື່ອງລາວ ກໍເລີຍບອກວ່າ ຖ້າຫາກວ່າລາວສາມາດໃຫ້ໄດ້ຕັ້ງແຕ່ຕອນຫົວຄ່ຳນີ້ນະ ລາວຈະໄດ້ຢ່າງລະ 16 ເລີຍ. ແຕ່ລາວໃຫ້ບໍ່ໄດ້ ເພາະຄວາມພີທີມັນມາຄອບງຳຈິດໃຈ. ຖ້າຫາກວ່າລາວໃຫ້ໃນຍາມມັດຊິມະຍາມ ໃນຍາມທ່າມກາງນັ້ນ ລາວຈະໄດ້ຢ່າງລະແປດ ກຸສົນຈະສົ່ງຜົນແຮງຫັ້ນນະ. ແຕ່ເພາະລາວໃຫ້ບໍ່ໄດ້ ລາວໃຫ້ໄດ້ຕອນປັດຊິມະຍາມ ຍາມສຸດທ້າຍແລ້ວ ລາວເລີຍໄດ້ຢ່າງລະສີ່. ກໍເລີຍຕັດຄາຖາທີ່ອາດຕະມາເວົ້ານັ້ນແຫຼະ. ບຸກຄົນຄວນຟ້າວຂົນຂວາຍໃນຄຸນງາມຄວາມດີ, ຄວນຫ້າມຈິດຈາກບາບ. ເພາະວ່າເມື່ອເຮັດບຸນຊ້າ ໃຈຈະນ້ອມໄປໃນບາບ. ເຫັນບໍ່? ພໍ່ໃຫຍ່ຜູ້ນີ້ ລາວເຮັດຊ້າ, ສັດທາເກີດລາວບໍ່ເຮັດເລີຍ, ລາວໄປນຶກເຖິງເລື່ອງນີ້ ນຶກເຖິງເລື່ອງນັ້ນ ນຶກເຖິງພັນລະຍາ ນຶກເຖິງຜູ້ນີ້ຜູ້ນັ້ນຢູ່. ໃຈມັນກໍເລີຍບໍ່ມີກຳລັງພໍ, ຄວາມຂີ້ຖີ່ກໍຄອບງຳຈິດໃຈ, ເຮັດໃຫ້ຈິດໃຈເສຍຫາຍເນາະ, ເຮັດໃຫ້ຈິດໃຈເສຍຫາຍນະ. ພວກເຮົາຄືກັນແຫຼະ, ຄັນວ່າກຸສົນລະສັດທາມັນເກີດຂຶ້ນແລ້ວ ບໍ່ຕ້ອງລໍຖ້າ, ບໍ່ຕ້ອງລໍຖ້າ, ໃຫ້ຟ້າວເຮັດເລີຍຕອນນັ້ນເດີ ພໍ່ໃຫຍ່ແມ່ໃຫຍ່ເດີ. ບໍ່ແນ່ໃດ, ຄັນພວກພໍ່ໃຫຍ່ແມ່ໃຫຍ່ຖ້າວ່າມື້ອື່ນມື້ຮືຈັ່ງຊິເຮັດ, ອາດຈະຢູ່ບໍ່ລອດຮອດມື້ນັ້ນເດ້. ເຫັນບໍ່? ອາດຈະບໍ່ລອດຮອດມື້ນັ້ນ. ເຫັນບໍ່? ອາຈານເພິ່ນເວົ້າຄາຖາອີ່ຫຍັງໃຫ້ຟັງມື້ເຊົ້ານີ້? ຈື່ໄດ້ບໍ່? ແມ່ພິມ, ຍະຖາທັນເດນະໂຄປາໂລ ຄາໂວປາເຊຕິໂຄຈະລັງ ເອວັງຊະລາຈະມັດຈຸຈະ ອາຍຸງປາເຊນຕິປານິນັງ. ຄົນລ້ຽງງົວຍ່ອມຕ້ອນເອົາຝູງງົວໄປສູ່ທີ່ຫາກິນ ດ້ວຍທ່ອນໄມ້ເປັນຕົ້ນ ສັນໃດ. ເອວັງຊະລາຈະມັດຈຸຈະ ຄວາມແກ່ ແລະ ຄວາມຕາຍກໍເຊັ່ນດຽວກັນ. ອາຍຸງປາເຊນຕິປານິນັງ ຍ່ອມຕ້ອນເອົາອາຍຸຂອງສັດທັງຫຼາຍໄປສູ່ຄວາມຕາຍສັນນັ້ນຄືກັນ. ບອກຕົວເອງເດີ, ຖືກຕ້ອນຢູ່ເດີ, ຖືກພະຍາມັດຈຸລາດມັນຕ້ອນຢູ່ຕອນນີ້, ຖືກຄວາມແກ່ເຖົ້າມັນຕ້ອນໄປຢູ່ ບໍ່ຕ່າງຫຍັງຈາກຄົນລ້ຽງງົວ. ແມ່ໃຫຍ່ທາງຫຼັງເຄີຍລ້ຽງງົວບໍ່ຫັ້ນນະ? ຜູ້ຫົວຢູ່ຫັ້ນແຫຼະ ເຄີຍລ້ຽງງົວບໍ່? ຫຼືວ່າລ້ຽງແຕ່ຄວາຍ? ອັນດຽວກັນເດີ. ເວລາເອົາງົວເອົາຄວາຍໄປລ້ຽງ ເຮົາພາໄປຈັ່ງໃດ? ພາໄປສູ່ທົ່ງສູ່ທ່າແມ່ນບໍ່? ບ່ອນໃດມີຫຍ້າກິນກໍໄລ່ໄປ. ບາງໂຕຕ້ອງເຮັດຫຍັງ? ເອົາຍັດເຂົ້າດັງ ເອີ້ນຫຍັງ? ສີເຜົາເນາະ. ລາກໄປ ດຶງໄປ ມັນບໍ່ໄປກໍໄມ້ຄ້ອນຕີເອົາ ຕີເອົາ ພາມັນໄປຮອດທົ່ງຮອດທ່າໄດ້. ສັນໃດກໍສັນນັ້ນ ເພິ່ນວ່າ ຄວາມແກ່ ແລະ ຄວາມຕາຍ ມັນກຳລັງຕ້ອນເອົາຊີວິດຂອງເຮົາໄປສູ່ທີ່ສຸດ. ໃຫ້ບອກຕົວເອງ ມື້ອື່ນອາດຈະມາບໍ່ຮອດສຳລັບເຮົາ, ຊາດໜ້າອາດຈະມາກ່ອນ, ຊາດໜ້າອາດຈະມາເວລາບໍ່ດົນນີ້ກໍໄດ້. ບາງຄົນຟັງທຳຢູ່ດີໆ ຊອກລົງນີ້ເຮັດຈັ່ງໃດລະແມ່ໃຫຍ່? ກໍຊິໄດ້ສວດກຸສະລາໃຫ້ຢູ່ນີ້ເລີຍແຫຼະເນາະ ແມ່ນບໍ່? ມື້ອື່ນນີ້ບໍ່ມີເດ້ນີ້ ສວດກຸສະລາໃຫ້ເລີຍແຫຼະ. ບໍ່ຕ້ອງເສຍບ້າງອີກຕ່າງຫາກ ຄັນລົງນີ້ຕອນນີ້ນີ້ນະ ບໍ່ຕ້ອງເຮັດບ້າງຍາກເນາະ. ແຕ່ມັນເປັນໄປໄດ້ໃດ໋ ມັນເປັນໄປໄດ້. ບາງຄົນນີ້ນະ ບໍ່ຕ້ອງມີໂລກໄພໄຂ້ເຈັບກໍຕາຍໄດ້, ບໍ່ຕ້ອງເຖົ້າຕ້ອງແກ່ກໍຕາຍໄດ້. ມັນຕາຍໄດ້ທຸກເວລາເລີຍ. ຜູ້ເຖົ້າບູຮານເພິ່ນເລີຍມັກເວົ້າໄວ້ ອັນວ່າຄວາມຕາຍນີ້ແຂນຄໍສຸບາດຍ່າງ, ຕື່ນມື້ອື່ນເຊົ້າເຫັນໜ້າຈັ່ງວ່າຫຍັງ. ອັນຊັ້ນພວກເຮົາຕ້ອງຟ້າວເຮັດເດີ, ຟ້າວເຮັດກຸສົນ. ເຖິງແມ່ນເຮົາຈະມີຊັບສົມບັດຫຼວງຫຼາຍພາຍມາກປານໃດກໍຕາມ, ຫາກຊີວິດບໍ່ເຫຼືອຢູ່ແລ້ວ, ຊັບເຫຼົ່ານັ້ນກໍໄຮ້ປະໂຫຍດ. ໃຫ້ຟ້າວຂົນຂວາຍເຮັດຄຸນງາມຄວາມດີ. ຕອນນີ້ແຮງຍັງມີ, ຊັບຍັງມີ, ສະຕິປັນຍາຍັງມີ, ໃຊ້ມັນໃຫ້ທານ, ຮັກສາສິນ, ຈະເລີນພາວະນາໃຫ້ດີທີ່ສຸດເນາະ, ຈະໄດ້ບໍ່ຕ້ອງເສຍດາຍໃນພາຍຫຼັງ. ຄວາມຈິງແລ້ວບໍ່ໄດ້ຄິດຈະເວົ້າເລື່ອງນີ້ດອກ, ມີເລື່ອງເທວະດາມາເວົ້າສູ່ຟັງ, ແຕ່ໄດ້ເກີ່ນນຳແລ້ວກໍເລີຍເວົ້າໃຫ້ຟັງວ່າ ໃຫ້ຟ້າວເຮັດຄຸນງາມຄວາມດີເນາະ, ເພາະວ່າຖ້າຫາກເຮັດຊ້າໃຈຈະນ້ອມໄປໃນບາບ. ມື້ນີ້ຈະນຳເລື່ອງເທວະດາມາເວົ້າສູ່ຟັງ. ຮູ້ຈັກເທວະດາເນາະ? ເທວະດາແປວ່າຫຍັງ? ແມ່ຍ່າ ແມ່ຍ່າໃສ່ແວ່ນຕານີ້. ເທວະດາແປວ່າຫຍັງ? ເທວະຕາ ເທວະດານີ້ແປວ່າຫຍັງ? ຈັ່ງວ່າແຫຼະ ອະທິບາຍອີກເນາະ. ເທວະດາແປວ່າຜູ້ຮຸ່ງເຮືອງເນາະ, ຜູ້ຮຸ່ງເຮືອງ. ເທວະ ເທວະຕົວນີ້ ຜູ້ຮຸ່ງເຮືອງ. ເທວະດານີ້ເຂົາຈະມີລັດສະໝີລັງສີເປັ່ງປະກາຍອອກມາ, ເທວະດາທີ່ມີຍົດໃຫຍ່ຫັ້ນນະ. ເຫັນບໍ່ໃນພະສູດແຕ່ລະສູດອະ? ສະໄໝໜຶ່ງພະຜູ້ມີພະພາກເຈົ້າປະທັບຢູ່ວັດພະເຊຕະວັນ, ເທວະດາຕົນໜຶ່ງເຮັດພະເຊຕະວັນທັງສິ້ນໃຫ້ສະຫວ່າງໄສວດ້ວຍລັດສະໝີຂອງຕົນ. ເພິ່ນກໍຈະເວົ້າແບບນີ້. ຄັນຊັ້ນເທວະດາກໍເລີຍເອີ້ນວ່າຜູ້ຮຸ່ງເຮືອງ. ແຕ່ເທວະດານີ້ມີຢູ່ສາມແບບ ໃຫ້ຈື່ເດ້. ເທວະດາມີສາມແບບ. ໜຶ່ງ ສົມມຸຕິເທວະດາ, ສອງ ອຸປະຕິເທວະດາ, ສາມ ວິສຸດທິເທວະດາ. ໂອ້ ຊິຈື່ນຳອາດຕະມາບໍ່ບຸ ມື້ນີ້ນີ້ແມ່ນຫຍັງ? ຈື່ເນາະ. ເອົາ ທວນອີກບາດໜຶ່ງເດີ. ໜຶ່ງ ສົມມຸຕິເທວະດາ, ສອງ ອຸປະຕິເທວະດາ, ສາມ ວິສຸດທິເທວະດາ. ສົມມຸຕິເທວະດາ ແປວ່າເທວະດາໂດຍສົມມຸດ, ບໍ່ແມ່ນເທວະດາແທ້, ສົມມຸດ. ໄດ້ແກ່ພວກທ້າວພະຍາມະຫາກະສັດ ທີ່ເຂົາມີຄວາມຮຸ່ງເຮືອງ, ເປັນມະນຸດແຕ່ເໝືອນເທວະດາ. ພວກເນີ້ຍ ເວລາເຂົາເອີ້ນກັນວ່າເທວະ ເທວະ ເຂົາວ່າ ແປວ່າຫຍັງ? ແປວ່າ ຂ້າແຕ່ທ່ານເທບໂດຍສົມມຸດ. ຄັນແປໃຫ້ເຕັມກໍຄື ເທບໂດຍສົມມຸດ, ບໍ່ແມ່ນເທບແທ້, ເທບໂດຍສົມມຸດ. ເປັນເໝືອນເທວະດາ ແຕ່ບໍ່ແມ່ນເທວະດາ. ສອງ ອຸປະຕິເທວະດາ. ອຸປະຕິເທວະດາກໍຄືເທວະດາຕັ້ງແຕ່ກຳເນີດ, ໝາຍເຖິງເທວະດານັບຕັ້ງແຕ່ຊັ້ນຈາຕູມຂຶ້ນໄປ, ຈາຕູມ, ດາວະດຶງ, ຍາມະ, ດຸສິດ ເປັນຕົ້ນ, ເອີ້ນວ່າອຸປະຕິເທວະດາ. ອັນນີ້ເທວະດາແທ້ໆ. ສາມ ວິສຸດທິເທວະດາ. ວິສຸດທິເທວະດາກໍຄືເທວະດາໂດຍຄວາມບໍລິສຸດ ໄດ້ແກ່ພະອະລະຫັນ. ພະອະລະຫັນນີ້ເອີ້ນວ່າວິສຸດທິເທບ, ເປັນເທບເພາະຄວາມບໍລິສຸດ ປາສະຈາກກິເລດຂອງເພິ່ນ. ເທວະດານີ້ອາຍຸຍືນຍືນ ຢ່າງຕ່ຳສຸດ 9 ລ້ານປີ. ພວກເຮົາຊິຢູ່ອີກຈັກປີ? ສອງ ສາມ ສີ່ ຫຼືວ່າຈັກ 10 ໜຶ່ງ? 10 ໜຶ່ງກໍຫຼາຍພຸ້ນນະ ອາດຕະມາວ່ານີ້ເນາະ. ຢາກໄດ້ 20 ພຸ້ນນະ. ໂອ້ຍ ມັນຊິຮອດບໍ່ນໍນີ້ນະ. ໄປນັບເບິ່ງອາຍຸຕົວເອງຄືນເດີ ຢາກຢູ່ອີກ 20 ນີ້ນະ. ແຕ່ວ່າກໍບໍ່ແນ່ເດ້ ບາງຄົນອາຍຸຍືນ ບາງຄົນອາຍຸສັ້ນເນາະ. ແຕ່ວ່າເທວະດານີ້ນະ ອາຍຸຢ່າງຕ່ຳສຸດ 9 ລ້ານປີ 9 ລ້ານປີ. ເທວະດາຊັ້ນຈາຕຸມ ພຸດທະເຈົ້າບອກວ່າ ວິສາຂາ ເທວະດາຊັ້ນຈາຕຸມ ມີອາຍຸຢູ່ 500 ປີທິບ. ມື້ໜຶ່ງຄືນໜຶ່ງຂອງເຂົາເທົ່າກັບອາຍຸຂອງມະນຸດ 50 ປີ. ເຂົາມີອາຍຸຢູ່ 500 ປີທິບ. ຄິດໄລ່ເບິ່ງເດີ ປີໜຶ່ງມີຈັກມື້ແມ່ອອກ? ປີໜຶ່ງມີຈັກມື້? 365 ຫຼື 66 ເພິ່ນຈະເວົ້າແບບນີ້ເລີຍເນາະ. ແຕ່ນັບໂດຍຈັນທະຄະຕິນີ້ ປີໜຶ່ງມີ 360 ມື້. 10 ປີເທົ່າໃດ? 10 ປີຈັກມື້? ເອົາກະຄູນ 10 ເຂົ້າໄປ 3600. 100 ປີເດ້ ໄລ່ໃສ່ກັນໝົດນີ້ 100 ປີ 30,000 ເທົ່າໃດ? 36,000 36,000 ມື້. ເອົາມາຄູນຫ້າເຂົ້າໄປເບິ່ງດູ ບາດນີ້ 500 ຫ້າຫົກ 30 ຫ້າໜຶ່ງ ຫ້າ ເປັນ 80 ແປດເທົ່າໃດ? 80,000 ມື້. ມາຄູນໃຫ້ 50 ອີກບາດນີ້ ໂອ້ຍ ຄູນບໍ່ທັນແລ້ວເນາະ. ອາຍຸຂອງເພິ່ນເລີຍໄດ້ 9 ລ້ານປີມະນຸດ 9 ລ້ານປີມະນຸດ. ດົນບໍ່ 9 ລ້ານປີນີ້? ດົນບໍ່? ເອົາ ສົມມຸດເຮົາເຫຼືອອາຍຸອີກ 20 ປີ ອັນຄືແມ່ພິມເພິ່ນບອກວ່າຢາກຢູ່ອີກ 20 ປີ. ຄັນມີຊີວິດອີກ 20 ປີ ບໍ່ເຮັດອີ່ຫຍັງລະໄປນະລົກ ເອົາບໍ່? ເອົາຫຼືບໍ່ເອົາ? ບໍ່ເອົາ. ອ້າວ ແມ່ພິມເຫຼືອອາຍຸອີກມື້ໜຶ່ງ ແຕ່ວ່າມື້ໜຶ່ງນີ້ເຮັດແລ້ວໄປເກີດໃນສະຫວັນ ອາຍຸ 9 ລ້ານປີຂຶ້ນໄປ ເອົາບໍ່? ເອົາ. ຄັນຊັ້ນເຮົາຕ້ອງເຮັດມື້ນີ້ແຫຼະ ເຮົາບໍ່ຮູ້ດອກວ່າມີມື້ອື່ນບໍ່ ເນາະ. ຕ້ອງເອົາ ຕ້ອງເອົາ ຕ້ອງເຮັດ ເຮັດໃຈໃຫ້ເປັນກຸສົນມື້ນີ້. ຊັ້ນດາວະດຶງມີອາຍຸຢູ່ 1000 ປີທິບ ແຕ່ມື້ໜຶ່ງຄືນໜຶ່ງຂອງເຂົາສ່ຳກັບ 100 ປີມະນຸດ. 100 ປີເຮົາທໍ່ມື້ໜຶ່ງເຂົາ ອາຍຸເຂົາເລີຍ 36 ລ້ານປີ. ພະຍາອິນນະນະ ອັນເຂົາມັກແຕ້ມໂຕຂຽວໆຢູ່ສາລາວັດຫັ້ນນະ ອາຍຸລາວ 36 ລ້ານປີ. ເຈີເດີ. ຊັ້ນຍາມາ ອາຍຸເຂົາ 2000 ປີທິບ ແຕ່ມື້ໜຶ່ງຄືນໜຶ່ງຂອງເຂົາເທົ່າກັບ 200 ປີມະນຸດ. ເຂົາຢູ່ມື້ໜຶ່ງ ເຮົາເນີ້ຍ 200 ປີລະ ເຂົາຍັງມ່ວນຢູ່ ບໍ່ທັນໝົດມື້ໜຶ່ງເຂົາຊ້ຳ ເຮົາຕາຍແລ້ວ. ອາຍຸເຂົາກໍເລີຍເປັນ 144 ລ້ານປີມະນຸດ. ພໍບໍ່ສ່ຳນີ້ແມ່ຍ່າ? ພໍບໍ່ 144 ລ້ານປີນີ້? ຄັນໃຊ້ເຮັດຄວາມດີກໍຊິຫຼາຍເຕີບເນາະ ຄັນໃຊ້ເຮັດຄວາມຊົ່ວເດ ກໍຊິຫຼາຍເຕີບຄືກັນ. ອາຍຸຂອງເທວະດາຊັ້ນດຸສິດບາດນີ້ ຊັ້ນພະໂພທິສັດໄປເກີດ ມີອາຍຸຢູ່ 4000 ປີທິບ. ມື້ໜຶ່ງຄືນໜຶ່ງເຂົາສ່ຳ 400 ປີມະນຸດ. ດົນບໍ່? ມື້ດຽວຄືນດຽວເຂົາ ລວມອາຍຸເຂົາໄດ້ 576 ລ້ານປີ. ເທວະດາຊັ້ນນິມມານະລະດີ 2304 ລ້ານປີ. ເທວະດາຊັ້ນປະລະນິມມິຕະວະສະຫວັດດີ ຊັ້ນສູງສຸດຂອງກາມາວະຈອນ 9216 ລ້ານປີ. ເຮົາມີອາຍຸສັ້ນໆ ແຕ່ເຂົາມີອາຍຸຍືນ ຍືນຫຼາຍເມື່ອທຽບກັບອາຍຸຂອງມະນຸດ. ແຕ່ວ່າຕາຍບໍ່? ເທວະດານີ້ຕາຍບໍ່? ຕາຍຄືກັນແມ່ນບໍ່? ຍືນປານໃດສຸດທ້າຍກໍຕ້ອງຕາຍ. ຕາຍແລ້ວມີໂອກາດໄປນະລົກບໍ່? ມີໂອກາດ. ແຕ່ຖາມວ່າຕາຍແລ້ວເກີດໃນສະຫວັນຄືເກົ່າໄດ້ບໍ່? ໄດ້ ຫາກມີບຸນ. ຄັນບັນລຸມັກຜົນນິບພານໄປກະຖືວ່າດີໄປເນາະ ຖືວ່າດີໄປ. ແຕ່ເທວະດາດີກວ່າເຮົາກໍຄື ເຂົາບໍ່ມີໂລກໄພໄຂ້ເຈັບ ບໍ່ມີດອກໂລກກະເພາະ ໂລກຄວາມດັນ ໂລກເກົາ ເບົາຫວານ ເຂົາບໍ່ມີຄືພວກເຮົາ. ພວກເຮົານີ້ມີທຸກຫຼາຍ ແຕ່ເຂົາມີຄວາມສຸກຫຼາຍ. ພະສຳມາສຳພຸດທະເຈົ້າຕັດແບບນີ້ວ່າ ພິກຂຸທັງຫຼາຍ, ເທວະດາຊັ້ນດາວະດຶງນີ້ນະ ປະເສີດກວ່າມະນຸດຊົມພູທະວີບ ແລະ ອຸດຕະລະກຸລຸທະວີບສາມປະການ. ສາມປະການມີຫຍັງແດ່? ອາຍຸ ວັນນະ ຄວາມສຸກອັນເປັນທິບ. ອາຍຸເຂົາກໍອາຍຸທິບອະ. ວັນນະ ຜິວພັນກໍ ໂອ້ຍ ເບິ່ງບໍ່ປານຈັກຄົນຢູ່ນີ້, ຂີ້ຮ້າຍບໍ່ສູ້ເທວະດາຈັກຄົນດອກຢູ່ນີ້. ເທວະດານີ້ງາມ ຜິວພັນວັນນະເປັນທິບ. ເຂົາບໍ່ຕ້ອງມາແຕ່ງດ້ວຍນ້ຳອົບນ້ຳຫອມຄືພວກເຮົາ, ງາມໂດຍອັດຕະໂນມັດຂອງເຂົາ. ຄວາມສຸກກໍເປັນທິບອີກ. ສະນັ້ນ ພະອົງເລີຍບອກວ່າ ເທວະດາຊັ້ນດາວະດຶງປະເສີດກວ່າມະນຸດຊົມພູທະວີບ, ມະນຸດອຸດຕະລະກຸລຸທະວີບ ດ້ວຍເຫດສາມປະການນີ້. ແຕ່ວ່າສຸດທ້າຍກໍຕ້ອງຕາຍຄືເກົ່າເນາະ. ໃນຈະວະມານະສູດ ພະຜູ້ມີພະພາກເຈົ້າໄດ້ຕັດກັບພິກຂຸທັງຫຼາຍແບບນີ້ວ່າ ພິກຂຸທັງຫຼາຍ, ເທວະດາໃນເທບນິກາຍເຫຼົ່າໃດເຫຼົ່າໜຶ່ງ ເມື່ອຈະຈຸຕິຈາກເທບນິກາຍນັ້ນ ນິມິດຫ້າປະການຍ່ອມປາກົດ. ຈື່ເດີ, ນິມິດໃນການເທວະດາຈະຕາຍເນ່ຍ ມີນິມິດຫ້າປະການເກີດຂຶ້ນ. ນິມິດແປວ່າຫຍັງ? ນິມິດແປວ່າເຄື່ອງໝາຍ. ເຫັນລູກນິມິດເພິ່ນບໍ່ນີ້ນະ? ເຫັນບໍ່ ລູກນິມິດນີ້ຕັ້ງໂກໂລຢູ່ຫັ້ນ? ແປວ່າຫຍັງ? ລູກນິມິດກໍເຄື່ອງໝາຍ. ເຄື່ອງໝາຍບອກຫຍັງ? ເຄື່ອງໝາຍບອກຂອບເຂດຂອງສີມາ. ອັນນີ້ຄືກັນ, ເຄື່ອງໝາຍບອກການຕາຍຂອງເທວະດາກໍມີຫ້າຢ່າງ. ໜຶ່ງ ຜິວພັນເສົ້າໝອງ. ສອງ ອາພອນເສົ້າໝອງ. ສາມ ດອກໄມ້ປະດັບ, ເຄື່ອງປະດັບຂອງລາວເສົ້າໝອງ. ສີ່ ເຫື່ອໄຫຼອອກຈາກຮັກແຮ້. ຫ້າ ບໍ່ຍິນດີໃນອາສະນະຂອງຕົນ. ຈື່ບໍ່? ຈື່ເນາະ. ຜິວພັນເສົ້າໝອງ, ອາພອນຄືເສື້ອຜ້າ, ອາພອນເສົ້າໝອງ, ດອກໄມ້ປະດັບ, ເຄື່ອງປະດັບເສົ້າໝອງ, ເຫື່ອໄຫຼອອກຈາກຮັກແຮ້. ຄວາມຈິງມັນກໍໄຫຼອອກໝົດທຸກບ່ອນນັ້ນແຫຼະ, ແຕ່ວ່າຮັກແຮ້ມັນຮູ້ສຶກວ່າຫຼາຍກວ່າໝູ່. ຫ້າ ບໍ່ຍິນດີໃນອາສະນະຂອງຕົນເອງ. ເທວະດາເວລາຈະຕາຍເນ່ຍເປັນແບບນີ້. ແຕ່ວ່າເທວະດາທີ່ມີຍົດໃຫຍ່ຈັ່ງເປັນ, ເທວະດາທີ່ມີຍົດນ້ອຍບໍ່ເປັນແບບນັ້ນ ເພິ່ນວ່າ. ເທວະດາມີຍົດໃຫຍ່. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ພິກຂຸທັງຫຼາຍ, ເມື່ອເທວະດາຕົນໃດຕົນໜຶ່ງມີນິມິດຫ້າປະການນີ້ເກີດຂຶ້ນແລ້ວ, ເທວະດາທັງຫຼາຍເຫຼົ່າອື່ນຍ່ອມມາປອບປະໂລມໃຈເທວະດາຕົນນັ້ນກ່າວວ່າ, ທ່ານຜູ້ນິຣະທຸກ, ຫຼັງຈາກທ່ານແຕກກາຍທຳລາຍໄປແລ້ວ, ຂໍທ່ານຈົ່ງເຂົ້າເຖິງສຸຄະຕິເຖີດ. ເມື່ອທ່ານເຂົ້າເຖິງສຸຄະຕິແລ້ວ, ຈົ່ງເປັນຜູ້ໄດ້ລາບ ແລະ ຈົ່ງເປັນຜູ້ຕັ້ງໝັ້ນຢູ່ໃນລາບນັ້ນພ້ອມ. ພິກຂຸທັງຫຼາຍ, ສຽງສາມປະການນີ້ແຫຼະ ຍ່ອມປາກົດຂຶ້ນ ເມື່ອເທວະດາຕົນໃດຕົນໜຶ່ງມີນິມິດແຫ່ງຄວາມຕາຍເກີດຂຶ້ນແລ້ວ. ຫ້າ ສາມ, ນິມິດຫ້າ, ສຽງສາມຢ່າງ. ຈື່ແປດຢ່າງນີ້ມື້ນີ້ ບໍ່ໃຫ້ຈື່ຫຼາຍເນາະ. ສຽງສາມຢ່າງ, ເອົາ ອີກບາດໜຶ່ງດູ ແມ່ພິມ. ໜຶ່ງ ແມ່ນຫຍັງນໍ? ໜຶ່ງ ເທວະດາຈະມາອວຍພອນໃຫ້ກັນວ່າ ຂໍຈົ່ງເຂົ້າເຖິງສຸຄະຕິ. ສອງ ຈົ່ງໄດ້ລາບ. ສາມ ຈົ່ງຕັ້ງໝັ້ນຢູ່ໃນລາບ ຫຼື ຂໍລາບນັ້ນຈົ່ງຕັ້ງໝັ້ນ. ພຸດທະເຈົ້າຕັດພຸດທະພົດນີ້ຈົບລົງ, ມີພະອົງໜຶ່ງຫົ່ມຜ້າສະຫວຽງບ່າ ກາບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ແມ່ນຫຍັງໜໍຂ້ານ້ອຍເປັນສຸຄະຕິຂອງເທວະດາທັງຫຼາຍ? ແມ່ນຫຍັງເປັນລາບຂອງເທວະດາທີ່ໄດ້ດີແລ້ວ? ແລະ ແມ່ນຫຍັງຄືຄວາມຕັ້ງໝັ້ນຢູ່ດ້ວຍດີໃນລາບນັ້ນ? ຂໍພະອົງຈົ່ງຕັດບອກແດ່ທ້ອນຂ້ານ້ອຍ. ຄັນເວົ້າແຕ່ບອກວ່າໄປສຸຄະຕິ ໄດ້ລາບ ຕັ້ງໝັ້ນຢູ່ໃນລາບ ມັນກໍບໍ່ເຂົ້າໃຈໄດ້ເນາະ. ພະອົງນີ້ກໍເລີຍມາຖາມຕໍ່. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ພິກຂຸ, ການເຂົ້າເຖິງຄວາມເປັນມະນຸດເປັນສຸຄະຕິຂອງເທວະດາທັງຫຼາຍ. ເທວະດາກໍອວຍພອນກັນໃຫ້ມາເກີດເປັນມະນຸດ. ການໄດ້ສັດທາໃນທຳວິໄນທີ່ພະຕະຖາຄົດປະກາດໄວ້ດີແລ້ວ ຄືຄວາມເປັນຜູ້ມີລາບ, ເປັນຜູ້ໄດ້ລາບ ແລະ ສັດທາຂອງເຂົາຢ່າງລົງໝັ້ນບໍ່ຫວັ່ນໄຫວ, ມີຮາກອັນຢ່າງລົງແລ້ວ, ອັນສະມະນະພາມ, ເທວະດາ, ມານ, ພົມ ເຫຼົ່າໃດເຫຼົ່າໜຶ່ງບໍ່ສາມາດເຮັດໃຫ້ກັບຫຼັງໄດ້. ນີ້ແຫຼະເອີ້ນວ່າຕັ້ງໝັ້ນຢູ່ໃນລາບນັ້ນ. ພະພຸດທະເຈົ້າຕັດແບບນີ້. ຫຼາຍໆຄົນມາຟັງເດ້ ສະແດງວ່າມະນຸດນີ້ດີກວ່າເທວະດາ, ເພາະວ່າເທວະດາຍັງອວຍພອນກັນໃຫ້ໄປເກີດໃນມະນຸດ ເພິ່ນວ່າ. ແມ່ນບໍ່? ແມ່ນແທ້ບໍ່ເນຍ? ພະພຸດທະເຈົ້າເວົ້າແບບນີ້ແທ້ເນາະ ວ່າເທວະດາອວຍພອນກັນໃຫ້ມາເກີດເປັນມະນຸດ. ແຕ່ເປັນຫຍັງຄືອວຍພອນໃຫ້ໄປເກີດເປັນມະນຸດ? ຈະໃຫ້ເຂົາອວຍພອນກັນໄປເກີດເປັນສັດນະລົກ ກໍຊິບໍ່ຄືເນາະ ພໍ່ໃຫຍ່ເນາະ ແມ່ນບໍ່? ຂໍຈົ່ງໄປເກີດໃນນະລົກເດີ ໂອ້ຍ ກໍບໍ່ປານໃດຕິບະເນາະ. ຈົ່ງໄປເກີດເປັນສັດເດຍລະສານ ກໍບໍ່ໄດ້ອີກແຫຼະ. ໄປເກີດເປັນເຜດຊະ ກໍບໍ່ແມ່ນ. ສະນັ້ນ ເມື່ອເອົາມະນຸດມາທຽບກັບນະລົກ, ກຳເນີດເດຍລະສານ, ເຜດ, ອະສຸລະກາຍແລ້ວ, ມະນຸດຊື່ວ່າສຸຄະຕິ. ມະນຸດຊື່ວ່າສຸຄະຕິ. ເພາະເຫດໃດ? ເພາະເທວະດາຕອນນີ້ໝົດບຸນແລ້ວ. ບຸນທີ່ຈະເຮັດໃຫ້ເປັນເທວະດາອີກ, ບຸນຈະສະເຫວີຍຂອງເປັນທິບອີກ ມັນບໍ່ມີແລ້ວ, ນອກຈາກເປັນມະນຸດເທົ່ານັ້ນ. ພະພຸດທະເຈົ້າຕັດຄະຕິໄວ້ຫ້າຢ່າງ. ສາລີບຸດ ຄະຕິມີຢູ່ຫ້າຢ່າງນີ້. ຫ້າຢ່າງຄືຫຍັງແດ່? ໜຶ່ງ ນິລະຍະຄະຕິ, ສອງ ຕິລັດສານະຄະຕິ, ສາມ ເປຕິຄະຕິ, ສີ່ ມະນຸດສະຄະຕິ, ຫ້າ ເທວະຄະຕິ. ນິລະຍະຄະຕິກໍຄື ຄະຕິຄືນະລົກ, ທີ່ໄປຄືນະລົກ. ຕິລັດສານະຄະຕິ ທີ່ໄປຄືກຳເນີດເດຍລະສານ. ເປຕິຄະຕິ ທີ່ໄປຄືເປດວິໄສ. ມະນຸດສະຄະຕິ ທີ່ໄປຄືຄວາມເປັນມະນຸດ ແລະ ເທວາຄະຕິ ທີ່ໄປຄືຄວາມເປັນເທບພະເຈົ້າ. ຄະຕິມີຢູ່ ທີ່ເປັນສຸຄະຕິມີຢູ່ສອງ. ເທວະດາອວຍພອນກັນໃຫ້ໄປສຸຄະຕິ, ເວັ້ນຈາກເທວະດາແລ້ວກໍຄືມະນຸດ. ສະນັ້ນ ພະພຸດທະເຈົ້າກໍເລີຍບອກວ່າ ສຸຄະຕິທີ່ເທວະດາກ່າວເຖິງໝາຍເຖິງຄວາມເປັນມະນຸດ, ແຕ່ບໍ່ໄດ້ໝາຍຄວາມວ່າມະນຸດນີ້ດີກວ່າເທວະດາ. ມີດີຄົນລະຢ່າງ. ທີ່ອາດຕະມາເວົ້າເມື່ອກີ້ນີ້ແຫຼະ, ພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ມະນຸດໃນອຸດຕະລະກຸລຸທະວີບປະເສີດກວ່າມະນຸດໃນຊົມພູທະວີບ ແລະ ເທວະດາຊັ້ນດາວະດຶງສາມປະການ. ສາມປະການຄືຫຍັງແດ່? ບໍ່ມີທຸກ, ບໍ່ມີຄວາມຫວງແຫນ ແລະ ອາຍຸແນ່ນອນ. ມະນຸດໃນອຸດຕະລະກຸລຸທະວີບນີ້ນະ ເຂົາບໍ່ມີທຸກ ແລະ ກໍບໍ່ຫວງແຫນອີ່ຫຍັງ. ມີເມຍກໍບໍ່ຫວງແຫນເມຍເລີຍພໍ່ໃຫຍ່. ບໍ່ຄືພວກເຮົາເດ້ເນາະ, ປ້ອງກັນຄຸ້ມຄອງດູແລເອົາແທ້ເອົາວ່າ. ເຫັນຂໍ້ຄວາມເຂົ້າອັນໂທລະສັບຜົວກໍໄປກວດເອົາແທ້ເອົາວ່າ ຢ້ານມີກິກ. ຜົວຄືກັນ ເຫັນຂໍ້ຄວາມຂອງເມຍເຂົ້າກິ້ງຕອນເດິກກໍໄປກວດເອົາແທ້ເອົາວ່າ ຢ້ານເມຍມີກິກ. ຫວງແຫນພວກເຮົາອະ. ແຕ່ເທວະດາ ຂໍອະໄພ ແຕ່ມະນຸດຊົມພູທະວີບກັບ ຂໍອະໄພ ແຕ່ມະນຸດອຸດຕະລະກຸລຸທະວີບ ເຂົາມີຂໍ້ນີ້ທີ່ປະເສີດກວ່າມະນຸດຊົມພູທະວີບ, ປະເສີດກວ່າເທວະດາ. ເຂົາບໍ່ມີຄວາມຫວງແຫນອີ່ຫຍັງ ແລະ ມີອາຍຸແນ່ນອນ. ອາຍຸເຂົານີ້ 1000 ປີແນ່ນອນ. ຢູ່ຄົບ 1000 ປີແລ້ວຕາຍ, ຕາຍແລ້ວໄປເກີດໃນສະຫວັນແນ່ນອນພ້ອມເຂົາເຈົ້ານີ້. ບໍ່ຄືພວກເຮົາເດ້ເນາະ, ຕາຍແລ້ວໄປນະລົກກໍໄດ້, ໄປກຳເນີດເດຍລະສານ, ເຜດ, ອະສຸລະກາຍກໍໄດ້. ເທວະດາຕາຍແລ້ວໄປເກີດເປັນສັດນະລົກ, ເປັນສັດເດຍລະສານ ເປັນເຜດອະສຸລະກາຍກໍໄດ້, ແຕ່ມະນຸດໃນອຸດຕະລະກຸລຸທະວີບບໍ່ເປັນແບບນັ້ນ, ຕາຍແລ້ວຈະໄປສຸຄະຕິ ໄປສະຫວັນເຂົານະ. ອັນນີ້ເຂົາປະເສີດກວ່າ. ພະອົງຕັດແບບດຽວກັນເລີຍວ່າ ພິກຂຸທັງຫຼາຍ, ເທວະດາຊັ້ນດາວະດຶງປະເສີດກວ່າມະນຸດໃນຊົມພູທະວີບ, ປະເສີດກວ່າມະນຸດໃນອຸດຕະລະກຸລຸທະວີບ ສາມປະການ ຄືອາດຕະມາເວົ້າເມື່ອກີ້ນີ້ແຫຼະ. ແມ່ນຫຍັງ? ອາຍຸເປັນທິບ, ວັນນະເປັນທິບ, ຄວາມສຸກເປັນທິບ. ຄວາມຈິງແລ້ວເທວະດາປະເສີດກວ່າເຮົາຫຼາຍກວ່າຫັ້ນແມ່ນບໍ່? ຮູບ ສຽງ ກິ່ນ ລົດ ເປັນທິບບໍ່? ເປັນໝົດເນາະ. ຮູບ ສຽງ ກິ່ນ ລົດ ສຳຜັດເປັນທິບ, ອາຍຸ ວັນນະ ຄວາມສຸກ ຍົດ ອະທິປະໄຕເປັນທິບ, ເຫາະເຫີນເດີນອາກາດໄດ້ ປະເສີດກວ່າພວກເຮົາ. ແຕ່ພະພຸດທະເຈົ້າບໍ່ເວົ້າ ເພາະຂ້ອຍຢາກເວົ້າແຄ່ສາມຕອນນີ້, ຂ້ອຍກໍເວົ້າແຄ່ສາມນີ້ຊີ້ນະ. ແລະຍັງຕັດອີກວ່າ ພິກຂຸທັງຫຼາຍ, ມະນຸດໃນຊົມພູທະວີບປະເສີດກວ່າມະນຸດໃນອຸດຕະລະກຸລຸທະວີບ ແລະເທວະດາຊັ້ນດາວະດຶງສາມປະການຄືກັນ. ສາມປະການມີຫຍັງແດ່? ໜຶ່ງ ເປັນຜູ້ແກ້ວກ້າອາດຫານ, ສອງ ມີສະຕິດີ, ມີສະຕິສຳປະຊັນຍະດີເນາະ, ສາມ ມີການປະພຶດພົມມະຈັນ. ມີການປະພຶດພົມມະຈັນແນວໃດ? ແກ້ວກ້າແບບໃດ? ມີສະຕິແບບໃດ? ມະນຸດນີ້ມີຄວາມອາດຫານ, ເທວະດານີ້ບໍ່ອາດຫານເໝືອນມະນຸດ. ແລະມະນຸດມີສະຕິດີ ຍ້ອນຫຍັງ? ຍ້ອນວ່າໄດ້ພໍ້ທັງຄວາມສຸກ ໄດ້ພໍ້ທັງຄວາມທຸກປະປົນກັນ. ເທວະດານີ້ເຂົາມີແຕ່ຄວາມສຸກ ເລີຍມັກຫຼົງ. ເຄີຍໄດ້ຍິນວ່າເທວະດາຕົກນະລົກບໍ່? ຫຼົງ ໄປມົວເມົາໃນລາບນະ ໃນອາຍຸ ວັນນະ ຄວາມສຸກອັນເປັນທິບນັ້ນແຫຼະ, ມົວເມົາໃນຮູບ ສຽງ ກິ່ນ ລົດອັນເປັນທິບນັ້ນແຫຼະ, ແລ້ວກໍຫຼົງຢູ່ໃນນັ້ນ. ເມື່ອຫຼົງຢູ່ໃນນັ້ນກໍເລີຍບໍ່ມີສະຕິສຳປະຊັນຍະ. ສ່ວນພວກສັດນະລົກເດ້? ອ້າວ ສັດນະລົກກະປະສົບແຕ່ຄວາມທຸກແມ່ນບໍ່? ເມື່ອປະສົບແຕ່ຄວາມທຸກຢູ່ ສະຕິສຳປະຊັນຍະມັນກໍບໍ່ມີ, ເຈັບປວດທໍລະມານ ຮ້ອງໂອດຮ້ອງໂອຍຢູ່, ມັນຊິມີສະຕິສຳປະຊັນຍະໄດ້ຈັ່ງໃດເນາະ? ແຕ່ມະນຸດນີ້ ບາງເທື່ອສຸກ ບາງເທື່ອທຸກ. ຕອນນີ້ສຸກຫຼືທຸກຕອນນີ້? ເວົ້າຄວາມຈິງ ມັນສຸກຫຼືທຸກ? ທຸກ. ໜາວປານນີ້ຊິສຸກຈັ່ງໃດ? ແມ່ນບໍ່? ໜາວປານນີ້ມັນກໍທຸກແລ້ວບໍ່? ອາດຕະມາກໍທຸກຄືກັນ ໜາວຢູ່ນີ້ນະເນາະ. ທຸກແຕ່ກໍຕ້ອງການບຸນເນາະ, ກະເທດ ຢາກໄດ້ຄວາມສຸກ ເພາະເຮັດບຸນແລ້ວມັນມີຄວາມສຸກເປັນທີ່ໄປໃນເບື້ອງໜ້າ. ທຸກເນາະ, ແຕ່ບາງຄັ້ງສຸກບໍ່? ບາງຄັ້ງກໍສຸກ ດີອົກດີໃຈ. ສະແດງວ່າພວກເຮົາມີທັງສຸກທັງທຸກ ເລີຍປະເສີດກວ່າເທວະດາ ເພາະເຮັດໃຫ້ເຮົາມີສະຕິສຳປະຊັນຍະ. ແລະເພິ່ນບອກວ່າມະນຸດມີການປະພຶດພົມມະຈັນ. ຄຳວ່າການປະພຶດພົມມະຈັນນີ້ໝາຍເຖິງ ການປະພຶດພົມມະຈັນໃຫ້ເຖິງພ້ອມດ້ວຍຕົນເອງ. ບໍ່ແມ່ນແບບນີ້ເດ້, ບໍ່ແມ່ນປະພຶດພົມມະຈັນແບບນີ້ເດ້. ຄັນປະພຶດພົມມະຈັນແບບນີ້ ເທວະດາກໍເຮັດໄດ້. ເທວະດາກໍມີການຟັງທຳ, ມີການປະຕິບັດທຳ. ມັນບໍ່ຕ່າງກັນພໍ່ໃຫຍ່. ແຕ່ເພິ່ນໝາຍເຖິງວ່າພະພຸດທະເຈົ້ານີ້ນະ ຕ້ອງເປັນມະນຸດ, ຕ້ອງປະພຶດພົມມະຈັນ, ອະລິຍະມັກມີອົງແປດຕ້ອງເກີດຂຶ້ນເອງ. ພະປັດເຈກະພຸດທະເຈົ້າຈະເລີນອະລິຍະມັກມີອົງແປດໃຫ້ເກີດຂຶ້ນເອງ, ບັນລຸທຳເອງ, ມີແຕ່ເປັນມະນຸດ. ສະນັ້ນເພິ່ນເລີຍບອກວ່າ ມະນຸດມີການປະພຶດພົມມະຈັນ ຄືມັກຄະພົມມະຈັນໃຫ້ເຖິງພ້ອມໄດ້. ເທວະດາບໍ່ມີ, ພະພຸດທະເຈົ້າບໍ່ເຄີຍເກີດເປັນເທວະດາ. ໝາຍຄວາມວ່າເທວະດາບໍ່ມີຄວາມເປັນພະພຸດທະເຈົ້າແນ່ນອນ ແລະ ເທວະດາບໍ່ມີຄວາມເປັນພະປັດເຈກະພຸດທະເຈົ້າແນ່ນອນ. ຜູ້ຈະເປັນພະພຸດທະເຈົ້າ, ເປັນພະປັດເຈກະພຸດທະເຈົ້າ, ຈະເລີນມັກຄະພົມມະຈັນໃຫ້ເຖິງພ້ອມໄດ້ ຕ້ອງເປັນມະນຸດເທົ່ານັ້ນ. ບໍ່ແມ່ນພົມມະຈັນຄືພວກເຮົາກຳລັງປະພຶດນີ້, ບໍ່ແມ່ນອັນນີ້ເດ້. ເຮົາລະມັກອະທິບາຍວ່າພົມມະຈັນຄືການອອກບວດ, ບໍ່ແມ່ນ. ໝາຍເຖິງການຈະເລີນມັກຄະພົມມະຈັນໃຫ້ເກີດຂຶ້ນ. ຫຼັງຈາກນັ້ນກໍປະກາດໃຫ້ຄົນອື່ນຮູ້ຕາມນຳ, ປະກາດໃຫ້ເທວະດາຮູ້ຕາມນຳ. ອັນນີ້ຄວາມຕ່າງກັນລະຫວ່າງມະນຸດ ແລະ ເທວະດາ ແລະ ມະນຸດທະວີບອື່ນ. ສະນັ້ນ ເຮົາຈະບອກວ່າມະນຸດປະເສີດກວ່າເທວະດາທັງໝົດກໍບໍ່ແມ່ນ. ຖ້າຖາມຕົວເອງເບິ່ງດູ, ເຮົາກັບເທວະດານີ້ ຜູ້ໃດອາຍຸຍືນກ່ອນ? ກໍເທວະດາແນ່ນອນ. ຜູ້ໃດງາມກ່ອນ? ໄປແຍງແວ່ນເບິ່ງໂລດ ບໍ່ເຊື່ອ. ເທວະດາງາມກ່ອນແມ່ນບໍ່? ຮູບອັນປະນີດ ສຽງອັນປະນີດ ກິ່ນອັນປະນີດ ລົດຊາດອັນປະນີດ ເຂົາດີກວ່າເຮົາໝົດ ຖືກບໍ່? ຖາມພໍ່ໃຫຍ່ ພໍ່ໃຫຍ່ອາດຈະເຄີຍຟັງຄູບາອາຈານເທດມາ ຕອນພະພຸດທະເຈົ້າສະແດງທຳມະຈັກກັບປະວັດຕະນະສູດ ມະນຸດບັນລຸທຳຈັກຄົນ? ຮະ? ຄົນດຽວ ຄືພະອັນຍາໂກນທັນຍະແມ່ນບໍ່? ແລະຖາມວ່າເທວະດາບັນລຸທຳຈັກໂກດ? ສະເພາະພົມ 18 ໂກດ ເທວະດານັບບໍ່ຖ້ວນ. ແລະຜູ້ໃດລະບັນລຸທຳໄດ້ດີກ່ອນກັນ? ຮະ? ແລ້ວເຮົາຈະບອກວ່າເຮົາດີກວ່າເທວະດາບໍ່ນີ້? ເຂົາຟັງຊື່ໆກໍບັນລຸແລ້ວ. ໄອ້ພວກເຮົານີ້ຟັງຈັກມື້ແລ້ວນີ້ ແມ່ພິມນີ້ ຮະ? ສາມມື້ແລ້ວ ຍັງຄືເກົ່າຢູ່ແມ່ນບໍ່? ແໜ ເຫັນບໍ່? ສະແດງວ່າ ໂອ້ ເທວະດານີ້ເຂົາຮູ້ອີ່ຫຍັງໄວກ່ອນເຮົາ ສະຫຼາດກ່ອນເຮົາ ໄວກ່ອນເຮົາ. ເພາະສະນັ້ນ ເປັນຫຍັງເທວະດາອວຍພອນໃຫ້ໝູ່ທີ່ກຳລັງຈະຕາຍມາເກີດເປັນມະນຸດ? ເພາະມາເປັນມະນຸດແລ້ວໄດ້ໃຫ້ທານ, ໄດ້ຮັກສາສິນ, ໄດ້ຟັງທຳ, ໄດ້ລ້ຽງດູພໍ່ແມ່ ແມ່ນບໍ່? ໄດ້ແບ່ງປັນໃຫ້ທານ. ເທວະດາບໍ່ມີແບບນີ້, ບໍ່ມີບ່ອນໃຫ້ທານຢູ່ເທວະໂລກອະ. ຜູ້ໃດກໍມີເຄື່ອງອີ່ຫຍັງສັບຄົບຖ້ວນສົມບູນໝົດ, ບໍ່ມີການໃຫ້ທານ ແມ່ນບໍ່? ຮັກສາສິນໄດ້ບໍ່? ໄດ້ບາງເທື່ອ. ແຕ່ການສະແດງທຳ ການຟັງທຳນີ້ ມີແຕ່ເພາະຍຸກທີ່ມີພຸດທະສາສະໜາ. ຍຸກບໍ່ມີພຸດທະສາສະໜາ, ບໍ່ມີພະອະລິຍະເຈົ້າຢູ່ສະຫວັນແລ້ວກະບໍ່ມີການສະແດງທຳເລີຍ. ລ້ຽງພໍ່ລ້ຽງແມ່ກໍບໍ່ມີຢູ່ສະຫວັນຫັ້ນນະ. ກະຊັ້ນມະນຸດເລີຍເປັນບ່ອນມາລົງທຶນ. ສະຫວັນເປັນບ່ອນສະເຫວີຍຜົນກຳໄລ. ເພິ່ນກໍເລີຍອວຍພອນວ່າ ຂໍໃຫ້ໄປເກີດເປັນມະນຸດ ເພາະເຈົ້າຈະໄດ້ໃຫ້ທານ, ຈະໄດ້ຮັກສາສິນ, ຈະເລີນພາວະນາ, ຈະໄດ້ລ້ຽງດູພໍ່ແມ່, ຈະເລີນກຸສົນຄຸນງາມຄວາມດີເນາະ. ພະອົງກໍເລີຍສະຫຼຸບຄາຖາແບບນີ້ວ່າ ພິກຂຸທັງຫຼາຍ, ເມື່ອເທວະດາໃກ້ຈະຕາຍ, ສຽງສາມປະການນີ້ຍ່ອມເກີດຂຶ້ນ ຄື ສຽງວ່າ ຂໍໃຫ້ທ່ານຈົ່ງໄປເກີດເປັນມະນຸດ, ຈົ່ງໄປເກີດໃນສຸຄະຕິ ຄືຄວາມເປັນມະນຸດ, ຈົ່ງໄດ້ລາບ ຄືໄດ້ຄວາມເຫຼື້ອມໃສໃນທຳວິໄນ, ໄດ້ສັດທາໃນທຳວິໄນທີ່ພະຕະຖາຄົດປະກາດແລ້ວ. ຂໍໃຫ້ສັດທາຂອງທ່ານຈົ່ງມີຮາກອັນຍັງລົງໝັ້ນ, ບໍ່ຫວັ່ນໄຫວ, ບໍ່ຄອນແຄນ, ອັນຜູ້ໃດໃຫ້ກັບຫຼັງບໍ່ໄດ້. ເທວະດາທັງຫຼາຍເຫຼົ່ານັ້ນຍ່ອມອວຍພອນໃຫ້ກັນແບບນີ້ ແລະ ອວຍພອນຕໍ່ວ່າ ທ່ານໄປສູ່ຄວາມເປັນມະນຸດແລ້ວ, ຈົ່ງເຮັດບຸນດ້ວຍກາຍດ້ວຍວາຈາໃຫ້ຫຼາຍໆ ແລະ ຈົ່ງເຮັດບຸນທາງໃຈໃຫ້ບໍ່ມີປະມານ, ໝາຍເຖິງຈະເລີນສະມາທິ. ເຮັດບຸນທາງກາຍທາງວາຈາກໍໝາຍເຖິງໃຫ້ທານຮັກສາສິນ. ເຮັດບຸນທາງໃຈໝາຍເຖິງຈະເລີນພາວະນາ, ຈະເລີນສະມາທິ, ຈະເລີນວິປັດສະນານະ. ແລະ ທ່ານຈົ່ງເຮັດບຸນທີ່ປະກອບດ້ວຍອຸປະທິ ດ້ວຍການໃຫ້ທານ. ເຮັດທານຫຼາຍໆເດີ, ລາວອວຍພອນໃຫ້ກັນນະ. ແລະ ເຮັດຄົນທັງຫຼາຍເຫຼົ່າອື່ນໃຫ້ຕັ້ງຢູ່ໃນທຳໃນພົມມະຈັນເໝືອນກັນກັບທ່ານ. ຢ່າເຮັດແຕ່ຜູ້ດຽວໃດ໋. ຢ່າໃຫ້ທານຮັກສາສິນຈະເລີນພາວະນາແຕ່ຜູ້ດຽວ, ຢ່າມີສັດທາແຕ່ຜູ້ດຽວ. ໃຫ້ເຈົ້າຂົນຂວາຍໃຫ້ຄົນອື່ນໄດ້ໃຫ້ທານຮັກສາສິນຈະເລີນພາວະນາ ໄດ້ມີສັດທາເໝືອນກັນກັບເຈົ້າ. ແລ້ວມາສູ່ສະຫວັນດຸໆເດີ. ສຸດທ້າຍຍັງເອີ້ນໃຫ້ໄປສະຫວັນຄືເກົ່າຢູ່ພໍ່ໃຫຍ່. ຍ້ອນຫຍັງຈຶ່ງເອີ້ນໃຫ້ໄປສະຫວັນ? ເພາະສະຫວັນມີຄວາມສຸກ, ມີຄວາມສຸກຫຼາຍ. ນີ້ເຫັນບໍ່ຍາດໂຍມ? ໃຜບອກວ່າມະນຸດດີກ່ອນ, ເທວະດາລະອວຍພອນໃຫ້ກັນມາເປັນມະນຸດ? ບໍ່ແມ່ນ. ເພາະຈັ່ງໃດເຂົາກໍໄປເປັນເທວະດາບໍ່ໄດ້, ເພາະເຂົາໝົດບຸນ. ຢ່າງຫຼາຍກໍເຂົ້າເຖິງຄວາມເປັນມະນຸດ, ເຂົາກໍເລີຍມາອວຍພອນໃຫ້ກັນ, ເພາະມະນຸດເປັນບ່ອນສ້າງນ້ຳກະທຳບຸນ ແລະ ຈະໄປສະຫວັນໄດ້ອີກ. ເພິ່ນກໍເລີຍອວຍພອນໃຫ້ກັນສຸດທ້າຍວ່າ ແລ້ວຈົ່ງກັບມາສູ່ສະຫວັນນີ້ດຸໆເດີ. ເປັນຫຍັງຄືບໍ່ບອກໃຫ້ບັນລຸມັກຜົນນິບພານ? ຮະ? ເປັນຫຍັງຄືບໍ່ບອກໃຫ້ບັນລຸມັກຜົນນິບພານ? ເພາະເທວະດານີ້ຍັງຊື່ນຊົມກາມະຄຸນ, ຍັງຊື່ນຊົມກາມະຄຸນຢູ່. ເຖິງເຈົ້າໄປເປັນມະນຸດ ມີສັດທາຢ່າງລົງໝັ້ນ, ໝາຍເຖິງບັນລຸໂສດາບັນແລ້ວກໍຕາມເດີ, ແຕ່ກໍໃຫ້ມາເກີດຢູ່ນີ້ ມັນມີຄວາມສຸກ, ເພາະເຂົາເຫັນຄວາມສຸກຕັ້ງແຕ່ຢູ່ໃນເທວະໂລກແລ້ວນະ. ສະນັ້ນ ພວກເຮົາກໍຄືກັນເດ້. ພວກເຮົານີ້ອາດຈະເປັນເທວະດາຕົກລົງມາຈາກສະຫວັນ ແລະ ບໍ່ໄດ້ມາເພື່ອຈະເຮັດຄວາມຊົ່ວເດ້. ຄັນມາເພື່ອຈະເຮັດຄວາມຊົ່ວ ກໍຕ້ອງເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກຕໍ່ໄປອີກ. ເມື່ອເຮົາໄດ້ຄວາມເປັນມະນຸດແລ້ວ ກຳລັງວັງຊາຍັງມີ ສະຕິປັນຍາດີ ຊັບສົມບັດພໍໄດ້ໃຊ້ສອຍ ກໍຕ້ອງໃຊ້ມັນເປັນຖານໃຫ້ເຮົາຈະເລີນກຸສົນຄຸນງາມຄວາມດີ ເຮັດໃຫ້ເຮົາໃຫ້ທານໄດ້ ເຮັດໃຫ້ເຮົາຮັກສາສິນສະດວກ ເຮັດໃຫ້ໄດ້ເຂົ້າວັດຟັງທຳສະດວກຂຶ້ນ ປະຕິບັດທຳສະດວກຂຶ້ນ. ບໍ່ແມ່ນແຮ່ງມີເງິນມີທອງແລ້ວແຮ່ງໄປວັດໄປວາຍາກນີ້ ໂອ້ຍ ບໍ່ຄັກບໍ່ແນວນີ້? ຄັກບໍ່ ພໍ່ແມ່ອອກວ່າ? ບໍ່ຄັກເນາະ. ເປັນຄະລືຫັດກະ ຄະລືຫັດຜູ້ຕ່ຳຊາມແມ່ນບໍ່? ຄະລືຫັດຜູ້ປະເສີດຕ້ອງເຮັດແບບໃດ? ຫາຊັບໄດ້ມາໂດຍຊອບທຳ ບໍ່ເຜັດຮ້ອນ ໃຊ້ສອຍບໍລິໂພກດ້ວຍຕົນເອງ ແບ່ງປັນໃຫ້ທານ ແລະ ຕ້ອງມີປັນຍາພິຈາລະນາໃຊ້ສອຍສົມບັດນັ້ນສະຫຼັດອອກ. ມີປັນຍາພິຈາລະນາ ຢ່າຕິດພັນກັບມັນ. ເຮົາມາໃຊ້ ເຮົາມາໃຊ້ມັນຊື່ໆ ບໍ່ແມ່ນມາເປັນເຈົ້າຂອງມັນ ແມ່ນບໍ່? ເຄີຍໄດ້ຍິນເພິ່ນເວົ້າບໍ່? ສົມບັດຜັດກັນຊົມ ເຄີຍໄດ້ຍິນບໍ່? ຄວາມຈິງແລ້ວ ດິນດອນຕອນຫຍ້າແຖວນີ້ກໍເປັນຂອງຄົນລຸ້ນເກົ່າລຸ້ນແກ່ໝົດນັ້ນແຫຼະ. ເຂົາຕາຍໄປແລ້ວ ເຂົາເອົາໄປນຳບໍ່ໄດ້ດອກ ພໍ່ໃຫຍ່ເນາະ. ມັນກໍເລີຍປ່ຽນຊື່ມາຮອດເຮົາ. ເງິນຄຳກຳແກ້ວກໍຕາມ ເຮືອນຊານບ້ານຊ່ອງກໍຕາມ ກໍເປັນຂອງລຸ້ນພໍ່ລຸ້ນແມ່ລຸ້ນພຸ້ນແຫຼະ. ເຂົາເອົາໄປນຳບໍ່ໄດ້ ມັນກໍເຫຼືອມາຮອດເຮົາ. ໄປເບິ່ງເດີ ອັນບ່ອນໃດມີບ່ອນເຮືອນຊານຄົນເກົ່າໆຫັ້ນນະ ເຂົາເອົາໄປນຳບໍ່ໄດ້ ເຂົາກໍເລີຍຖິ້ມໄວ້. ສະນັ້ນ ຊັບສົມບັດມີໄວ້ໃຊ້ ບໍ່ມີໄວ້ຍຶດ. ອາດຕະມາກໍເລີຍມັກເວົ້າແບບນີ້ວ່າ ໃຫ້ເຫັນຊັບສົມບັດວ່າເປັນຂອງໃຊ້ ບໍ່ແມ່ນຂອງສັນ. ຄືບໍ່ແມ່ນຂອງຂ້ອຍ ມັນເປັນພຽງຂອງທີ່ເຮົາມາພົບພໍ້ມັນແລ້ວໃຊ້ສອຍມັນເຮັດກຸສົນຄຸນງາມຄວາມດີ, ໃຊ້ສອຍເຮັດໃຫ້ຕົວເອງໄດ້ຮັບຄວາມສະດວກຜາສຸກ, ໃຫ້ຄົນອ້ອມຂ້າງໄດ້ຮັບຄວາມສະດວກຜາສຸກ ແລະ ໄດ້ແບ່ງປັນໃຫ້ທານເຮັດກຸສົນຄຸນງາມຄວາມດີ. ບໍ່ແມ່ນມາລະຂອງຂ້ອຍ ຂອງຂ້ອຍ ຂອງສັນ ຂອງສັນຢູ່ ເຮັດອີ່ຫຍັງບໍ່ໄດ້ເລີຍ, ສຸດທ້າຍກໍຕາຍປະມັນ, ມັນກໍເລີຍບໍ່ມີປະໂຫຍດເນາະ. ອັນນີ້ກະນຳທຳມະສັ້ນໆເດີ ມາເວົ້າສູ່ຟັງ ເພື່ອໃຫ້ໄດ້ມີການສົນທະນາຈັກໜ້ອຍໜຶ່ງ. ກະຂໍຈົບການກ່າວທຳມະລົງພຽງເທົ່ານີ້. ໄດ້ເວົ້າເລື່ອງລາວຂອງເທວະດາສູ່ເຮົາຟັງ. ເທວະດາສາມປະເພດ ເວລາຈະຕາຍ ເທວະດາກໍຈະມີນິມິດຫ້າປະການ ແລະ ຈະມີສຽງປອບໃຈໃຫ້ກັນສາມປະການ. ເອົາທວນໜ້ອຍໜຶ່ງດູ. ເທວະດາສາມປະເພດຄືຫຍັງ? ສົມມຸດຕິເທບ, ອຸປະຕິເທບ, ວິສຸດທິເທບ. ໂອ້ຍ ຊິຂາດທຶນແຫຼະ ອາດຕະມາເທດມື້ນີ້ນີ້ ບໍ່ມີຜູ້ຈື່ໄດ້ເລີຍນີ້ນະ. ແຕ່ເທວະດາແທ້ໆນີ້ເອີ້ນວ່າອຸປະຕິເທບ ແມ່ນບໍ່? ເວລາເຂົາຈະຕາຍມີນິມິດຫ້າປະການຄືຫຍັງ? ຜິວພັນເສົ້າໝອງ, ອາພອນເສົ້າໝອງ, ເຄື່ອງປະດັບ ດອກໄມ້ປະດັບເສົ້າໝອງ, ເຫື່ອອອກຈາກຮັກແຮ້ ແລະ ບໍ່ຍິນດີໃນອາສະນະ. ສຽງສາມປະການຈະມາເປັ່ງໃຫ້ກັນຄື ທ່ານທັງຫຼາຍຈົ່ງເຂົ້າເຖິງ ທ່ານຈົ່ງເຂົ້າເຖິງສຸຄະຕິ, ຈົ່ງໄດ້ລາບທີ່ຄວນໄດ້ດ້ວຍດີ, ຈົ່ງຕັ້ງໝັ້ນຢູ່ໃນລາບນັ້ນພ້ອມ. 353 ແຕ່ຫ້າມຊື້ເລກເນາະ. ກະຂໍຈົບການກ່າວທຳລົງພຽງເທົ່ານີ້. ຜູ້ໃດມີຄຳຖາມອັນໃດທີ່ຢາກຈະຖາມກະຖາມມາໄດ້ເນາະ. ໂດຍ ທ່ານໃດມີຄຳຖາມ ຫຼືວ່າໃກ້ຈະຮອດເວລາແລ້ວກໍບໍ່ ມີແຕ່ຄຳຖາມ. ໂດຍ ທ່ານໃດມີຄຳຖາມ ມີອັນໃດກໍຈະຖາມຄູບາອາຈານ. ນິມົນໄດ້ຍົກມືຂຶ້ນ ເພາະວ່າລູກຈະເອົາໄມໄປໃຫ້. ທາງຫຼັງແນມມາທາງໜ້າ ທາງໜ້າແນມມາ ແນມຄືຫຼັງ. ໂດຍ ນາງມາບໍ່ ສາວນາງຜູ້ຢູ່ສາມວັນນີ້ນະ ຄືນນີ້ນະລູກ ມາບໍ່? ສາວນາງມາບໍ່ ເພິ່ນຖາມ. ຄືນນີ້ນະ ອັນຖາມ ຄຳຖາມມື້ວານນີ້ກໍໄດ້ ຫຼືວ່າຖາມມື້ນີ້ກໍໄດ້ ຫຼືວ່າຖາມນອກປະເດັນທີ່ເພິ່ນເທດກໍໄດ້ ມີອັນໃດສົງໄສ ນິມົນໄດ້ຖາມ ມີບໍ່? ເພາະວ່າເວລາເຮົາຍັງຫຼາຍເດ້ ຕອນນີ້ 8 ໂມງ. ອໍ ເຈົ້າ ຖາມຄຳໜຶ່ງເນາະ ຂ້ານ້ອຍຂໍໂອກາດເດີອາຈານເນາະ. ພະພຸດທະເຈົ້ານີ້ເພິ່ນສອນຫຍັງເນາະໃຫ້ແກ່ເຮົານີ້ເນາະ ຊ່ວຍຊີ້ແຈງບອກຂ້ານ້ອຍແດ່ ບໍ່ໄດ້ຮູ້ນະ. ສາທຸ. ພະພຸດທະເຈົ້າສອນຫຍັງເນາະໃຫ້ແກ່ພວກເຮົານີ້? ຈະເອົາຫຼາຍຫຼືເອົາໜ້ອຍດີ? ຢາກຮູ້ຊິຫຼາຍໆນະເນາະ. ພະພຸດທະເຈົ້າສອນທຳມະໄວ້ 84,000 ພະທຳມະຂັນ ຫຼາຍບໍ່? 84,000 ທຳມະຂັນ ເກົ້າຢ່າງກໍມີ ສະແດງທຳໄວ້ນະວັງຄະສັດຖຸສາດ ສຸດຕະ ເພຍະ ເວຍາກະລະນະ ຄາຖາ ອຸທານ ອິຕິວຸດຕະກະ ຊາຕະກະ ອະພຸຕະ ເວທັນລະທຳ. ຫຍໍ້ລົງມາຫ້າກໍໄດ້ ທັນບໍ່? ເກົ້າຢ່າງນີ້ບໍ່ທັນດອກ ຄິດລະແນວໃດກໍບໍ່ຈື່ດອກ. ຫ້າຢ່າງກໍໄດ້ເນາະ ຫ້າຢ່າງຄືສອນຫ້ານິກາຍ ທີຄະນິກາຍ ມັດຊິມະນິກາຍ ສັງຍຸດຕະນິກາຍ ອັງຄຸດຕະລະນິກາຍ ຂຸດທະກະນິກາຍ. ຫຍໍ້ເປັນສາມກໍໄດ້ ສອນພະສູດ ພະວິໄນ ພະອະພິທຳ. ຫຍໍ້ລົງສອງອັນກໍໄດ້ ສອນທຳ ແລະ ວິໄນ. ຫຍໍ້ລົງຢ່າງດຽວກໍໄດ້ ສອນວິໄນສຸຄົດ. ອັນນີ້ຄັນເວົ້າແບບນີ້ເດີ ແຕ່ວ່າສາລະຂອງມັນຫັ້ນເນາະ ພໍ່ໃຫຍ່ຖາມສາລະຂອງມັນຫັ້ນ ສາລະກໍຄື ຄັນເວົ້າຢ່າງດຽວກໍຄື ສອນຄວາມຈິງ ສອນຄວາມຈິງເນາະ ສອນຄວາມຈິງ ສອນຢາກໃຫ້ເຮົາຮູ້ຄວາມຈິງ. ເມື່ອຮູ້ຄວາມຈິງແລ້ວຊິເປັນແນວໃດອາຈານ? ຈະລະອັດຕາຕົວຕົນ ລະຄວາມເປັນຕົວຕົນ. ຄັນບໍ່ມີຕົວຕົນແລ້ວ ຜົນມັນເປັນແນວໃດອາຈານ? ໝົດທຸກ. ວ່າງ່າຍໆ ຄືພະພຸດທະເຈົ້າສອນໃຫ້ໝົດທຸກ. ແຕ່ວິທີການໝົດທຸກແຕ່ລະຄົນບໍ່ຄືກັນ ຈະເຂົ້າໄປຫາໂຕຄວາມຈິງນີ້ນະ. ແຕ່ຄວາມຈິງປາກົດມັນມີຢູ່ສາມລັກສະນະ ຄື ທຸກຂັງ ອະນິດຈັງ ອະນັດຕາ. ແລະ ຄວາມຈິງທີ່ບໍ່ມີສາມຢ່າງນີ້ ເອີ້ນອີກຢ່າງໜຶ່ງວ່າ ອະສັງຄະຕະ. ບໍ່ມີສາມຢ່າງນີ້ເລີຍ ກໍເອີ້ນວ່າຄວາມຈິງເນາະ. ເພາະສະນັ້ນ ພະພຸດທະເຈົ້າສອນຈຶ່ງມີຢູ່ສີ່ຢ່າງກໍໄດ້ ຄືອະລິຍະສັດສີ່. ສອນອະລິຍະສັດສີ່ ສອນໃຫ້ຮູ້ອະລິຍະສັດສີ່. ເມື່ອຮູ້ອະລິຍະສັດສີ່ແລ້ວ ຈະໄຖ່ຖອນຄວາມເປັນຕົວຕົນ ແລ້ວຈະບໍ່ທຸກອີກ. ປ່ຽນທາງໃໝ່. ຫາກຮູ້ອະລິຍະສັດສີ່ແລ້ວບໍ່ທຸກອີກ. ອັນນີ້ເວົ້າແກ່ນມັນເລີຍເນາະ. ແຕ່ຖ້າຫາກວ່າເປັນຮູບປະທຳອີກແບບໜຶ່ງໃຫ້ເຫັນຂຶ້ນມາເດ້ອາຈານ, ເວົ້າພາສາທີ່ເຂົ້າໃຈງ່າຍໆໄດ້ບໍ່ອາຈານ? ພະພຸດທະເຈົ້າສອນສາມຢ່າງ. ຄັນເປັນພາສາທີ່ເຂົ້າໃຈງ່າຍໆ ແລະ ທຸກຄົນເຂົ້າໃຈໄດ້. ຄັນຜູ້ໃດເຄີຍຟັງໂອວາທະປາຕິໂມກ ພະພຸດທະເຈົ້າສອນໄວ້ສາມຢ່າງ: ສັບພະປາປັດສະອະກາລະນັງ, ກຸສະລັດສູປະສຳປະທາ, ສະຈິດຕະປະລິໂຍທະປະນັງ, ເອຕັງພຸດທານະສາສະນັງ. ການບໍ່ເຮັດບາບທັງໝົດທັງມວນ, ການເຮັດກຸສົນໃຫ້ເຖິງພ້ອມ, ການຊຳລະຈິດໃຈໃຫ້ສະອາດບໍລິສຸດ. ເຫຼົ່ານີ້ເປັນຄຳສັ່ງສອນຂອງພະພຸດທະເຈົ້າທຸກພະອົງ. ເວົ້າງ່າຍໆ ຫຍໍ້ໆທີ່ສຸດກໍຄື ພະພຸດທະເຈົ້າສອນສາມຢ່າງຄື ລະຊົ່ວເຮັດດີ, ຊຳລະໃຈໃຫ້ບໍລິສຸດ. ລະຊົ່ວກໍຄືເລີ່ມຈາກນີ້ແຫຼະ, ລະຄວາມຂີ້ຖີ່ດ້ວຍການໃຫ້ທານ, ລະຄວາມຊົ່ວທາງກາຍທາງວາຈາດ້ວຍການຮັກສາສິນ. ຂົ່ມກິເລດອັນມີກຳລັງໃຫ້ສະຫງົບລົງດ້ວຍສະມາທິ ແລະ ກຳຈັດກິເລດທາງໃຈໃຫ້ເດັດຂາດດ້ວຍການຈະເລີນວິປັດສະນາ. ນີ້ເອີ້ນວ່າລະຊົ່ວເນາະ. ແຕ່ການລະຊົ່ວບາງຢ່າງນີ້ນະ ມັນບໍ່ພໍ, ມັນຕ້ອງເຮັດຄວາມດີເພີ່ມ. ພວກເຮົາໄປວັດທຸກມື້ນີ້ ພວກເຮົາຕ້ອງການຫຍັງ? ພວກເຮົາຕ້ອງການບຸນ, ຖືກບໍ່? ໃຜຊິເປັນແນວໃດກໍຢ່າ, ຂ້ອຍຢາກໄດ້ບຸນ, ແຕ່ເຮົາບໍ່ຢາກລະບາບ. ບາງເທື່ອຢາກໃຫ້ທານ, ຮ້າຍຄົນອ້ອມຂ້າງ. ຕົກລົງໄດ້ບຸນບໍ່ນີ້? ກໍໄດ້ຕອນໃຫ້ທານເນາະ, ຕອນຮ້າຍໝູ່ເປັນບຸນບໍ່? ບໍ່, ບໍ່ເປັນ. ຄັນຊັ້ນເພິ່ນກໍເລີຍຂຶ້ນຕົ້ນດ້ວຍການບອກວ່າບໍ່ເຮັດຊົ່ວ. ເພາະເຫດໃດ? ເພາະທຸກຄັ້ງທີ່ເຈົ້າບໍ່ເຮັດຊົ່ວ ມັນຄືຄວາມດີ. ພະອົງເລີຍບອກໃຫ້ລະຄວາມຊົ່ວເດີ ແລະ ເຮັດກຸສົນໃຫ້ເພີ່ມພູນຕື່ມ. ກຸສົນດວງໃດລະ? ກຸສົນທີ່ຄວນເຮັດໃຫ້ເພີ່ມພູນນີ້ ຈົນກວ່າຈະຮອດອະລະຫັນຕະມັກ. ຄັນອະລະຫັນຕະມັກ ກຸສົນຍັງບໍ່ເກີດຂຶ້ນ, ຍັງບໍ່ເຖິງພ້ອມເດ້ພໍ່ໃຫຍ່. ເຮັດບຸນຫຼາຍປານໃດກໍຕາມ, ບາງຄົນຖາມອາຈານ, ເຮັດບຸນຫຼາຍປານໃດຈັ່ງຊິພໍອາຈານ? ຕາບໃດກໍຕາມ ບຸນກຸສົນທີ່ເອີ້ນວ່າອະລະຫັດຕະມັກຍັງບໍ່ເກີດຂຶ້ນ, ທີ່ເພິ່ນບອກວ່າ ກຳບໍ່ດຳບໍ່ຂາວ, ມີວິບາກບໍ່ດຳບໍ່ຂາວ, ເປັນໄປເພື່ອຄວາມສິ້ນກຳ. ຄັນບຸນໂຕນີ້ບໍ່ເກີດຂຶ້ນນະ ຍັງຕ້ອງເຮັດເລື້ອຍໆ. ຄັນເຖິງພ້ອມມື້ໃດ ໃຈສະອາດບໍ່? ໃຈສະອາດບາດນີ້ເນາະ, ຊຳລະໃຈໃຫ້ສະອາດ. ສະຫຼຸບທີ່ເພິ່ນເວົ້ານີ້ນະ, ເວົ້າແນວດຽວກໍໄດ້, ການບໍ່ເຮັດບາບທັງໝົດກໍໄດ້ແລ້ວ. ເພາະຜູ້ໃດບໍ່ເຮັດບາບເລີຍ? ພະອະລະຫັນ, ແມ່ນບໍ່? ຫຼືຈະເວົ້າແຕ່ຢ່າງດຽວວ່າເຮັດກຸສົນໃຫ້ເຖິງພ້ອມກໍໄດ້ແລ້ວ. ແມ່ນຜູ້ໃດເຖິງພ້ອມດ້ວຍກຸສົນທີ່ສຸດ? ພະອະລະຫັນ. ການເຮັດໃຈໃຫ້ຂາວສະອາດ, ແມ່ນຜູ້ໃດໃຈສະອາດ? ພະອະລະຫັນ. ຄືພວກເຮົານີ້ສະອາດບາງຄັ້ງ, ຂຸ່ນມົວບາງຄາວ ແລະ ຫຼາຍໆຄາວ, ແມ່ນບໍ່? ເນາະ. ບໍ່ຮູ້ວ່າພໍ່ໃຫຍ່ພໍສະຫຼຸບສັງລວມໄດ້ບໍ່? ໜ້າຈະພໍສັງລວມໄດ້ເນາະ. ສອນໃຫ້ລະຄວາມຊົ່ວ, ໃຫ້ເຮັດຄວາມດີ, ຈົນກວ່າຄວາມດີຈະສົມບູນແລ້ວ, ໃຈສະອາດບໍລິສຸດແລ້ວກໍຈະບໍ່ມີທຸກ, ບໍ່ຕ້ອງມາວຽນວ່າຍຕາຍເກີດອີກ, ບໍ່ມີທຸກ. ສອນໃຫ້ພົ້ນໄປຈາກຄວາມທຸກ. ເອົາແນວອື່ນພະອາຈານ, ເພິ່ນບໍ່ສອນບໍ່ອາຈານ, ພະພຸດທະເຈົ້ານະ? ແນວອື່ນນະ ສອນ. ປະໂຫຍດໂລກນີ້ກໍສອນ, ປະໂຫຍດໂລກໜ້າກໍສອນ, ແມ່ນບໍ່? ປະໂຫຍດຢ່າງຍິ່ງຄືນິບພານກໍສອນ. ແຕ່ວ່າເພິ່ນສອນນີ້ເພື່ອຫຍັງ? ເພື່ອໃຫ້ນ້ອມໄປຫາປະໂຫຍດຢ່າງຍິ່ງຄືນິບພານນັ້ນ. ຢ່າພໍໃຈແຄ່ທານ, ຢ່າພໍໃຈແຄ່ມີຄວາມສຸກໃນໂລກນີ້, ຢ່າພໍໃຈແຄ່ມີຄວາມສຸກໃນສະຫວັນ. ຕ້ອງໄຕ່ເຕົ້າຕໍ່ໃຫ້ບັນລຸເຖິງມັກຜົນນິບພານ, ຈຶ່ງໄດ້ບໍລົມມະສຸກ. ຫຼັບແລ້ວບໍ່ທາງຫຼັງ? ເກືອບໝົດແລ້ວແຫຼະເນາະ. ກະຕອບຄຳຖາມນີ້ສ່ຳນີ້ເນາະ. ມີຄຳຖາມອື່ນບໍ່? ມີບໍ່? ທ່ານໃດອົງໃດມີຄຳຖາມ? ໂອ້ ໂດຍ ບໍ່ເປັນຫຍັງ. ເພິ່ນໃຫ້ກຳນົດເວລາ 9 ໂມງຫາ 9 ໂມງ, ແຕ່ວ່າເຮົາດີເລໄປນີ້ກໍໄດ້ ບໍ່ເປັນຫຍັງ. ເພາະວ່າເຮົາຖາມລ້ວນແຕ່ມີເປັນສາລະປະໂຫຍດທັງໝົດ. ແຕ່ລະອົງກະນິມົນໄດ້ຕຽມ, ເພາະວ່າຄັນຖ້າວ່າເຮົາບໍ່ມີຄຳຖາມ ກໍສະແດງວ່າເຮົາບໍ່ມີອາລົມສົນທະນີ, ບໍ່ມີອາລົມຮ່ວມ. ໂດຍ ແມ່ ຈັກໜ້ອຍເດີແມ່ເດີ. ຂ້ານ້ອຍຂໍນ້ອມນະມັດສະການຄູບາອາຈານເດີ ທຸກທ່ານທຸກອົງ. ຂ້ານ້ອຍຂໍໂອກາດຖາມວ່າ ອັນໃນສິນນະ ຂ້ານ້ອຍ ສິນທະລຸດ່າງຮ້ອຍນະ ສົມມຸດວ່າມັນບໍ່ສົມບູນ ເຮົາຈະເລີນອານາປານະສະຕິ ມັນກະເກື້ອກູນກັນໄດ້ບໍ່ຂ້າ? ສິນຂາດທະລຸດ່າງພ້ອຍ ຈະເລີນອານາປານະສະຕິ ມັນເກື້ອກູນກັນບໍ່? ອານາປານະສະຕິຄືຫຍັງ? ລົມຫາຍໃຈ. ຕອນເບິ່ງລົມຫາຍໃຈ ຄິດຂ້າໃຜບໍ່? ຄິດລັກຂະໂມຍບໍ່? ບໍ່. ຢາກຈະໄປປະພຶດຜິດໃນກາມບໍ່? ຄິດຢາກຕົວະໝູ່ບໍ່? ດື່ມນ້ຳເມົາຢູ່ບໍ່ຕອນເບິ່ງລົມຫາຍໃຈ? ໂອ້ ສະແດງວ່າຕອນນັ້ນກໍຄືບໍ່ໄດ້ຜິດສິນອີ່ຫຍັງເລີຍເນາະ. ສະແດງວ່າຕອນນັ້ນບໍ່ທະລຸ ບໍ່ດ່າງ ບໍ່ພ້ອຍຕອນນັ້ນ. ຕ້ອງເຂົ້າໃຈແບບນີ້ເດີວ່າ ຕ້ອງເຂົ້າໃຈແບບນີ້ວ່າ ສິນເປັນສີລະໄມ, ອານາປານະສະຕິເປັນພາວະນາໄມ, ເປັນບຸນຄົນລະແບບກັນ. ເອົ້າ ຖາມວ່າພວກຊາວປະມົງທີ່ເຂົາຂ້າປາຢູ່ ໂອ້ຍ ພັກບຶດໜຶ່ງກ່ອນ ມາເບິ່ງລົມຫາຍໃຈໄດ້ບໍ່? ເອົາ ເບິ່ງບໍ່ໄດ້ບໍ່ລົມຫາຍໃຈ? ໄດ້. ແຕ່ຖາມວ່າເຂົາມີສິນຫຼືຍັງ? ກໍຍັງບໍ່ມີສິນເນາະ, ເພາະເຂົາຍັງບໍ່ຄິດຈະເລີກຂ້າ. ແຕ່ຕອນທີ່ເຂົາມາເບິ່ງລົມຫາຍໃຈ, ເຂົາກໍບໍ່ມີຈິດຄິດຈະຂ້າດອກ, ແຕ່ເຂົາບໍ່ຄິດຈະເລີກຂ້າ. ຈະບອກວ່າ ໂອ້ຍ ເບິ່ງລົມຫາຍໃຈປຶບ ມີສິນແລ້ວ ກໍບໍ່ແມ່ນ. ຖືກບໍ່? ນັ້ນກໍສະແດງວ່າຕ້ອງແຍກກັນໃຫ້ຂາດ. ຫາກບໍ່ມີເຈດຕະນາໃນການຈະງົດເວັ້ນເລີຍ, ກໍຍັງຊື່ວ່າບໍ່ມີສິນ. ເຖິງເຈົ້າຈະມານັ່ງສະມາທິເບິ່ງລົມຫາຍໃຈ, ຈະມາແຜ່ເມດຕາກໍຕາມ, ມັນຄົນລະກຸສົນ ຄົນລະແບບກັນ, ບໍ່ກ່ຽວກັນ. ແຕ່ຖາມວ່າຈະເລີນອານາປານະສະຕິແລ້ວເນີ້ຍ ສິນຈະດີຂຶ້ນບໍ່? ອັນນີ້ເປັນໄປໄດ້ເນາະ, ເປັນໄປໄດ້ວ່າສິນມັນຈະດີຂຶ້ນ, ເກື້ອກູນແກ່ກັນໄດ້, ແຕ່ບໍ່ແມ່ນຈະເອົາມາແທນກັນ, ບໍ່ແມ່ນສິ່ງທີ່ຈະແທນກັນໄດ້, ມັນເປັນກຸສົນຄົນລະແບບ. ທັນເນາະ? ໂດຍ ກໍເລີຍຂໍຖາມ ອັນ ຍັງບໍ່ທັນເຂົ້າໃຈຄັກ ແລ້ວກະເລື່ອງພະໄຕປິດົກນະ ກໍແຫ່ພະໄຕປິດົກ ຄວາມໝາຍຂອງພະໄຕປິດົກຄືຫຍັງ ກໍໃຫ້ອະທິບາຍ. ໄຕ ໄຕ ໂດຍ ບໍ່ໄດ້ຍິນຈັກເທື່ອ ກໍໄດ້ຍິນບາງສອງສາມປີວ່າພະໄຕປິດົກ ພະໄຕປິດົກນະ. ໄຕກໍແປວ່າ ພາສາກຳປູເຈຍ ໄຕເນາະ, ໄຕນີ້ມາຈາກຄຳວ່າຕິ ຫຼື ເຕ ແປວ່າສາມ. ຟັງເດ້ ຈັ່ງໄດ້ຖາມແລ້ວບໍ່ຈື່ເດ້ນີ້ເດ້. ໄຕນີ້ແປວ່າສາມ, ປິດົກແປວ່າກະຕ່າ, ກະຕ່າສາມອັນ. ກະຕ່າໄວ້ໃສ່ຫຍັງ? ໃສ່ເຄື່ອງຂອງເນາະ, ແຕ່ກະຕ່າໃນທີ່ນີ້ໝາຍເຖິງໃສ່ທຳມະຄຳສອນ, ກໍເລີຍເອີ້ນວ່າກະຕ່າສາມອັນ. ອັນໜຶ່ງໃສ່ພະສູດ, ອັນໜຶ່ງໃສ່ພະວິໄນ, ອັນໜຶ່ງໃສ່ພະອະພິທຳ, ກໍເລີຍເອີ້ນວ່າພະໄຕປິດົກ. ຕື່ມເຂົ້າໄປຊື່ອັນພະນີ້ແປວ່າປະເສີດ, ເວົ້າງ່າຍໆຄືປິດົກສາມ, ປິດົກສາມ, ພະວິໄນປິດົກ, ພະສຸດຕັນຕະປິດົກ, ພະອະພິທຳປິດົກ, ມາລວມກັນກໍເອີ້ນວ່າປິດົກສາມ, ເພິ່ນກໍເອີ້ນວ່າໄຕປິດົກ, ກໍຄືພະທຳວິໄນນັ້ນເອງເນາະ. ທຳໝາຍເຖິງພະສູດ ແລະ ອະພິທຳ, ວິໄນກໍໝາຍເຖິງຂໍ້ຫ້າມຕ່າງໆ ຫຼື ຂໍ້ຄວນປະພຶດ ທີ່ພະອົງບັນຍັດຫ້າມ ຫຼື ອະນຸຍາດໃຫ້ພະສົງປະພຶດ, ບໍ່ກ່ຽວກັບຍາດໂຍມໂຕນັ້ນນະ. ແຕ່ບາງຢ່າງນີ້ຍາດໂຍມເຂົ້າໄປກ່ຽວຂ້ອງນຳ, ກ່ຽວກັບພະວິໄນຫັ້ນນະ. ບາງຢ່າງກໍຄືຕ້ອງມີຍາດໂຍມເຂົ້າມາກ່ຽວຂ້ອງ. ຢ່າງເຊັ່ນການປະເຄນອາຫານນີ້, ຍາດໂຍມກ່ຽວຂ້ອງກັບການປະເຄນບໍ່? ພະນີ້ຄັນບໍ່ຮັບປະເຄນສັນບໍ່ໄດ້. ຢ່າງເຊັ່ນພວກໂຍມເອົານ້ຳປານະມາວາງໄວ້ນີ້, ຄັນອາຈານຈັບມາສັນເອງ ອາຈານເປັນອາບັດປາຈິດຕີທຸກໆຄ່ຳຄືນ. ຄັນອາຈານຈັບແລ້ວ ຍື່ນໄປໃຫ້ພວກແມ່ອອກມາປະເຄນ, ອົງໃດກໍສັນບໍ່ໄດ້ແລ້ວ, ເຖິງປະເຄນໃໝ່ກໍຕາມ, ເພາະມີການຈັບແລ້ວ. ມັນກ່ຽວກັບພວກແມ່ອອກບໍ່ເນີ້ຍ? ຄັນຊັ້ນເນາະ, ສົມມຸດແມ່ພິມນີ້ນະ ຕ້ອງການຈະນິມົນຄູບາອາຈານເມືອເຮືອນ, ອັນໃດທີ່ຕ້ອງປະເຄນ, ພວກນ້ຳປານະ, ພວກນົມ, ພວກນ້ຳອີ່ຫຍັງທີ່ເປັນຂອງທີ່ຕ້ອງປະເຄນຫັ້ນນະ, ຢ່າຟ້າວເອົາໄປຕັ້ງ. ເພາະຄູບາອາຈານບາງອົງເພິ່ນບໍ່ຮູ້ເດ້, ໄປປຶບເພິ່ນກໍຈັບປຶບ, ແມ່ອອກມາປະເຄນ, ມາປະເຄນ, ພໍ່ອອກມາປະເຄນ, ໝົດສິດແລ້ວໂຕນີ້, ໂຕທີ່ເພິ່ນຈັບ. ເພາະເພິ່ນຮູ້ຢູ່ວ່າມັນບໍ່ໄດ້ປະເຄນ, ແຕ່ເພິ່ນຍັງໄປຈັບມັນ, ອົງໃດກໍສັນບໍ່ໄດ້. ສະນັ້ນເຮົາປູອາສະນະໄວ້ຮຽບຮ້ອຍ ນິມົນໃຫ້ເພິ່ນໄປນັ່ງ ເພິ່ນນັ່ງແລ້ວຈຶ່ງເອົາພວກນີ້ເຂົ້າໄປ ພາເຂົ້າກໍຕາມ ພວກນ້ຳປານະ ພວກນົມ ພວກຫຍັງກໍຕາມ ຄ່ອຍເອົາເຂົ້າໄປທີຫຼັງ. ນີ້ມັນກ່ຽວກັບໂຍມແມ່ນບໍ່? ບາງອັນນະ ຫຼາຍໆອັນກ່ຽວກັບໂຍມເນາະ. ແຕ່ວ່າໂຍມບໍ່ມີ ຈົວໄດ້ບໍ່? ໄດ້ ຈົວກໍເຮັດໄດ້. ນີ້ເອີ້ນວ່າປິດົກສາມ ກໍໝາຍເຖິງທຳມະຄຳສອນຂອງພະພຸດທະເຈົ້າ ເວົ້າງ່າຍໆກັນລະກັນເນາະ. ແຕ່ເພິ່ນແບ່ງອອກເປັນສາມໝວດໝູ່ໃຫຍ່ໆ ເອີ້ນວ່າພະໄຕປິດົກ. ແລ້ວຖາມວ່າມາແຫ່ນີ້ແຫ່ອີ່ຫຍັງລະ? ກະແຫ່ທຳມະຄຳສອນນະ ສະຫຼອງກັນນະ ແຫ່ສະຫຼອງທຳມະຄຳສອນ. ເພາະວ່າທຳມະຄຳສອນໃນສະໄໝຕົ້ນໆນີ້ບໍ່ມີການບັນທຶກລົງໃນປຶ້ມແບບນີ້ ບໍ່ມີການບັນທຶກລົງໃນປຶ້ມ ເຮົາເລີຍບໍ່ມີໂອກາດໄດ້ກາບໄດ້ໄຫວ້ອີ່ຫຍັງທຳມະຄຳສອນນີ້ນະ ບໍ່ມີໂອກາດແບບນັ້ນ. ທີນີ້ເພິ່ນເລີ່ມເຮັດອອກມາໃສ່ໃບລານໃນພາຍຫຼັງເນາະ ລົງຈານລົງໃບລານ. ເຫັນບໍ່ ຜູ້ເຖົ້າຜູ້ແກ່? ອາດຕະມາເຄີຍບວດຕອນເປັນຈົວນ້ອຍ ຕອນອາຍຸ 10 ປີ. ເວລາເຈົ້າຈັບໃບລານໄປຊື່ໆນີ້ ພະຜູ້ເຖົ້າເພິ່ນຮ້າຍໂລດ. ເຈົ້າຕ້ອງເອົາກ່າຍໃສ່ເທິງບ່າໄປ ໃຫ້ຍົກສູງ ບໍ່ກໍແມ່ນກ່າຍໃສ່ເທິງຫົວພີ້ໄປ ບໍ່ໄດ້ເດ້ ຕ້ອງຍົກສູງ. ຂະໜາດທຳມະຄຳສອນນີ້ ເຂົາເພິ່ນຈານລົງໃບລານຫັ້ນນະ. ແຕ່ວ່າມາພາຍຫຼັງນີ້ ມັນເປັນເຈ້ຍແລ້ວເດເນາະ ເຂົາພຸ້ນເຂົາອັດເຂົ້າໄປໃນຄອມພິວເຕີ ປຣິ້ນອອກມາເປັນເຈ້ຍແລ້ວ ເປັນປຶ້ມບັກງາມໆແລ້ວດຽວນີ້. ເຮົາກໍເລີຍມາສະເຫຼີມສະຫຼອງ ສະເຫຼີມສະຫຼອງທຳມະຄຳສອນນີ້ ເອີ້ນວ່າທຳມະເຈດີກໍໄດ້ແມ່ນບໍ່? ເອີ້ນວ່າແຫ່ເຈດີກໍໄດ້ ທຳມະເຈດີ ເພາະເປັນບ່ອນບັນຈຸທຳມະຂອງພະພຸດທະເຈົ້າທີ່ພະອົງສອນເອົາໄວ້. ເຮົາເລີຍເອີ້ນອີກຊື່ໜຶ່ງວ່າທຳມະເຈດີ. ພວກກໍເລີຍຈະມາຮ່ວມກັນແຫ່ສະຫຼອງ ນຶກເຖິງຄຸນຂອງພະພຸດທະເຈົ້າ ສວດສັນລະເສີນພຸດທະຄຸນ ທຳມະຄຸນ ສັງຄະຄຸນ ແຫ່ສັນລະເສີນ ເອົາບຸນກ່ອນ ບໍ່ໄດ້ອ່ານກໍໄດ້ບຸນຫັ້ນນະ. ບາງເທື່ອແມ່ໃຫຍ່ອ່ານໜັງສືບໍ່ອອກຊ້ຳ ກໍເອົາບຸນກ່ອນ ໄດ້ບຸນຂໍ້ສັນລະເສີນ ຂໍ້ແຫ່ນີ້ແຫຼະ. ເຂົ້າໃຈເນາະ ບັດນີ້ເນາະ. ສະຫຼຸບແລ້ວພະໄຕປິດົກຄື ກະຕ່າ ກະຕ່າໃສ່ຄຳສອນຂອງພະພຸດທະເຈົ້າ. ເວົ້າງ່າຍກໍຄື ທຳມະຄຳສອນຂອງພະພຸດທະເຈົ້ານັ້ນເອງ ເອີ້ນວ່າພະໄຕປິດົກ. ໂອ້ ຈື່ກະຕ່າໄດ້ແລ້ວບັດນີ້. ມີຜູ້ອື່ນອີກບໍ່? ຄືວ່າອັນນັ້ນ ພະໂສດາບັນຫັ້ນນະ ຄຸນສົມບັດຂອງພະໂສດາບັນ ເພິ່ນຈັດກັບຊ້າງໄມ້ຫັ້ນນະ ອັນຢ່າງມຸ່ງໝັ້ນບໍ່ຫວັ່ນໄຫວໃນພະພຸດ ໃນພະທຳ ໃນພະສົງ ແລ້ວກໍໃຫ້ທານ ລະຄວາມຂີ້ຖີ່ນະ. ແຕ່ວ່າມັນບໍ່ມີສິນນະເນາະ. ເພິ່ນວ່າລົງສິນ ຂໍໂອກາດ ເພາະວ່າອັນນັ້ນ ເພິ່ນບໍ່ຮູ້ຈັກນະ ບໍ່ມີສິນຈະເປັນໂສດາບັນໄດ້ບໍ່ນະ? ອໍ ໂອ້ ເພິ່ນກໍເວົ້າໄດ້ດີເດນີ້ເນາະ. ເອົາ ສົມມຸດພໍ່ໃຫຍ່ ເພິ່ນບອກວ່າ ຜູ້ຊາຍເປັນແນວໃດ? ສົມມຸດຖາມກັນ ຜູ້ຊາຍຕ້ອງມີອະໄວຍະວະເພດແບບຜູ້ຊາຍ ແລ້ວກໍມີເອິກເພິ່ງໆແນວນີ້ ຈົບ. ເພິ່ນບໍ່ເວົ້າຮອດຂາເລີຍ. ຜູ້ຊາຍມີຂາບໍ່ນີ້? ຜູ້ຊາຍມີຕາບໍ່? ຜູ້ຊາຍມີຫົວບໍ່? ບໍ່ໄດ້ເວົ້າກະຢ່າ ແຕ່ມັນຕ້ອງມີຢູ່ໃນຫັ້ນເນາະ. ທີນີ້ນີ້ເຮົາກໍຕ້ອງມາທຳຄວາມເຂົ້າໃຈວ່າ ເປັນຫຍັງພະອົງເວົ້າບອກວ່າໂສດາບັນມີຄຸນນະທຳແບບນີ້, ມີສັດທາຢ່າງລົງໝັ້ນບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງ, ມີຈາຄະອັນປ່ອຍແລ້ວ ແມ່ນບໍ່? ກຳຈັດມົນທິນຄືຄວາມຂີ້ຖີ່ຢູ່ຄອງເຮືອນ, ເປັນຜູ້ຍິນດີໃນການໃຫ້ ໃນການແບ່ງປັນ ຄວນແກ່ຂັນຂໍເປັນຕົ້ນ. ເປັນຫຍັງຄືບໍ່ມີສິນ? ເພິ່ນຢາກເວົ້າແນວໃດເພິ່ນລະເວົ້າ ພະພຸດທະເຈົ້າ. ຜູ້ຟັງເພິ່ນຟັງສ່ຳນີ້ແລ້ວຈະເຂົ້າໃຈ, ເພິ່ນກໍເວົ້າສ່ຳນີ້. ບາງເທື່ອບໍ່ເວົ້າຢ່າງອື່ນເລີຍ, ຜູ້ລະເວັ້ນໄພຫ້າປະການໄດ້ ແມ່ນບໍ່? ອ້າວ ຄືເວົ້າແຕ່ສິນ ບໍ່ເວົ້າທານຊ້ຳບັດນີ້. ກໍຍັງວ່າເພິ່ນຢາກເວົ້າຫຍັງເພິ່ນກໍເວົ້ານະ. ແຕ່ພວກນີ້ນີ້ນະ ເປັນຜົນຂອງການລະກິເລດ. ພະໂສດາບັນຄືຄົນທີ່ລະກິເລດ, ບໍ່ແມ່ນຄົນມີສັດທາ, ບໍ່ແມ່ນຄົນມີສິນ, ບໍ່ແມ່ນຄົນໃຫ້ທານ. ຈື່ເດີພໍ່ໃຫຍ່. ພະໂສດາບັນບໍ່ແມ່ນຄົນມີສັດທາໃນພະພຸດ ພະທຳ ພະສົງ, ບໍ່ແມ່ນຄົນມີສິນ, ບໍ່ແມ່ນຄົນໃຫ້ທານ. ພະໂສດາບັນຄືຄົນລະກິເລດ ລະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ລະຄວາມອິດສາ ລະຄວາມຂີ້ຖີ່. ຄັນລະຫ້າຢ່າງນີ້ໄດ້ແລ້ວ ຜົນມັນຄືຫຍັງ? ຜົນມັນ ສັດທາຢ່າງລົງໝັ້ນ ຜົນມັນ ສິນສົມບູນ ຈາຄະຄືການໃຫ້ທານສົມບູນ ບໍ່ຖືສາສະໜາພາຍນອກແລ້ວ ບໍ່ເຫັນອັນໃດວ່າທ່ຽງ ບໍ່ເຫັນອັນໃດວ່າເປັນສຸກ ບໍ່ເຫັນອັນໃດວ່າເປັນອັດຕາ ເປັນຜົນ ເຂົ້າໃຈບໍ່? ເປັນຜົນນະເນາະ. ສົມມຸດເຮົາເຮັດນາ ພໍ່ໃຫຍ່ເຮັດນານີ້ ພໍ່ໃຫຍ່ເຮັດຈັ່ງໃດກ່ອນ? ໄຖກ່ອນ ຄາດ ຫວ່ານ ແມ່ນບໍ່? ໄຂນ້ຳເຂົ້າ ໄຂນ້ຳອອກ ກຳຈັດສັດຕູພືດ ໃສ່ປຸຍ ຖືກບໍ່? ຄັນສົມມຸດມີບາງຄົນບອກວ່າ ພໍ່ໃຫຍ່ນັ້ນ ລາວຄາດຫວ່ານໄຖແລ້ວ ລາວຍ່ອມໄດ້ເມັດເຂົ້າ ຜິດບໍ່? ບໍ່ຜິດເນາະ. ລາວຍ່ອມໄດ້ເຂົ້າຂຽວ ຜິດບໍ່? ກໍບໍ່ຜິດ. ລາວຍ່ອມໄດ້ເຂົ້າເມົ້າ ຜິດບໍ່? ກໍບໍ່ຜິດ. ລາວຍ່ອມໄດ້ເຂົ້າກ້າ ຖືກບໍ່? ກໍບໍ່ຜິດອະ. ແຕ່ວ່າມັນໄດ້ແຕ່ສ່ຳຫັ້ນຫວາ ໄດ້ອັນດຽວຫວາ? ບໍ່ ເພິ່ນຢາກເວົ້າຫຍັງກໍເລີຍເວົ້າຕອນນີ້. ບາງທີເພິ່ນບໍ່ເວົ້າເລີຍ. ເມື່ອຄາດຫວ່ານໄຖຮຽບຮ້ອຍເຮັດນາແລ້ວ ເຂົາຍ່ອມໄດ້ກ່ຽວເຂົ້າ. ຄືບໍ່ບອກວ່າໄດ້ເມັດເຂົ້າ ຄືບອກວ່າໄດ້ກ່ຽວ. ເພິ່ນຢາກເວົ້າຫຍັງເພິ່ນເວົ້າ ແຕ່ມັນເປັນຜົນຂອງການເຮັດນາ. ອັນນີ້ຄືກັນ ເຈົ້າລະກິເລດແລ້ວ ຜົນຂອງມັນມີຫຼາຍອັນ. ແຕ່ຕອນນີ້ຂ້ອຍຢາກເວົ້າອັນໜຶ່ງຂ້ອຍກໍເວົ້າ, ຂ້ອຍຢາກເວົ້າສອງອັນຂ້ອຍກໍເວົ້າ, ຂ້ອຍຢາກເວົ້າສາມຂ້ອຍກໍເວົ້າ, ຂ້ອຍຢາກເວົ້າສີ່ກໍເວົ້າ, ຢາກເວົ້າຫ້າກໍເວົ້າ, ຢາກເວົ້າໄນຍະນີ້ຂ້ອຍກໍເວົ້າ, ຢາກເວົ້າໄນຍະນັ້ນກໍເວົ້າ. ບໍ່ແມ່ນວ່າໄດ້ສ່ຳນີ້ລະໂສດາບັນແລ້ວ ບໍ່ແມ່ນ. ອັນນີ້ເປັນຄວາມຄິດຂອງຄົນທີ່ໄປອ່ານພະສູດແລ້ວບໍ່ເຂົ້າໃຈພະສູດ ແລ້ວກໍເລີຍມາເວົ້າສູ່ກັນຟັງ. ເມື່ອບໍ່ເຂົ້າໃຈ ເອົາອັນນີ້ມາແທນອັນນີ້ກໍໄດ້ ເອົາອັນນີ້ມາແທນອັນນີ້ກໍໄດ້ ກໍເລີຍເວົ້າໄປເອງ ບອກວ່າພະສາສະດາຕັດໄວ້ ແຕ່ຄວາມຈິງມັນບໍ່ແມ່ນ. ຈັ່ງໃດກໍຄືເຈົ້າຕ້ອງລະກິເລດ. ເມື່ອລະກິເລດແລ້ວນະ ສິນສົມບູນ, ສັດທາສົມບູນ, ຈາຄະສົມບູນ. ຄັນສັດທາສົມບູນແລ້ວຈະໄປຖືສາສະໜາອື່ນບໍ່? ບໍ່ມີທາງ. ແລະຈະເຫັນອີ່ຫຍັງວ່າທ່ຽງ ວ່າເປັນສຸກ ເປັນອັດຕາບໍ່? ບໍ່ມີ. ຈະກະທຳອະນັນຕະນິຍະກຳອີກບໍ່? ບໍ່ມີທາງ. ເອີ້ນຫາສາສະໜາອື່ນບໍ່ມີແລ້ວ. ເນາະ ໃຫ້ເຂົ້າໃຈໄວ້ນີ້ເດີ. ອັນອື່ນນະເປັນຜົນ ບໍ່ເວົ້າຮອດກໍໄດ້. ແຕ່ສິ່ງທີ່ຄວນເວົ້າຮອດຄືລະສັງໂຍດ ລະກິເລດພີ້. ຄັນຕາບໃດລະກິເລດບໍ່ໄດ້ ເຈົ້າຈະມີແບບນັ້ນກໍບໍ່ແມ່ນ. ອາຈານກໍເລີຍບອກວ່າ ສ່ຳມີສັດທາບໍ່ເອີ້ນວ່າໂສດາບັນ, ສ່ຳມີສິນບໍ່ເອີ້ນວ່າໂສດາບັນ, ສ່ຳໃຫ້ທານເປັນບໍ່ເອີ້ນວ່າໂສດາບັນ ຄັນຍັງບໍ່ລະກິເລດ. ຄົນທີ່ບໍ່ມີກິເລດຈຶ່ງເອີ້ນວ່າພະອະລິຍະເຈົ້າ. ຄົນຍັງມີກິເລດ ເຖິງສັດທາດີ ເຖິງໃຫ້ທານດີ ເຖິງສິນດີ ກໍບໍ່ເອີ້ນວ່າອະລິຍະເຈົ້າ. ພໍສະຫຼຸບໄດ້ບໍ່ນີ້? ສະຫຼຸບວ່າໂສດາບັນ ສາລະຂອງມັນຄືລະກິເລດ. ຄືວ່າໃຫ້ທານລະຄວາມຂີ້ຖີ່ຫັ້ນນະ ປະມານສ່ຳໃດ? ໃຫ້ທານລະຄວາມຂີ້ຖີ່ປະມານສ່ຳໃດ? ປະມານ ໃຫ້ ເວລາໃຫ້ທານນີ້ນະ ທຸກໆການໃຫ້ທານ ລະຄວາມຂີ້ຖີ່ແນ່ນອນ ແຕ່ລະໄດ້ສ່ຳໃດເນາະ? ບາງເທື່ອຂີ້ຖີ່ຢູ່ ແຕ່ຕອນໃຫ້ມັນຕ້ອງບໍ່ມີຄວາມຂີ້ຖີ່ ເພິ່ນກໍເອີ້ນວ່າລະໄດ້ໜ້ອຍໜຶ່ງ. ແຕ່ຈຸດມຸ່ງໝາຍຂອງເຮົາໃນການໃຫ້ທານນີ້ຕ່າງກັນ. ບາງຄົນຢາກສັ່ງສົມ ຊາດໜ້າຂ້ອຍຊິມີຢູ່ມີກິນ ຂ້ອຍຊິລ່ຳຊິລວຍຍ້ອນການໃຫ້ທານນີ້ແຫຼະ ເອົ້າ ໃຫ້ ສະແດງວ່າຂ້ອຍກະບໍ່ໄດ້ໃສ່ໃຈຕອນວ່າລະກິເລດ ຂ້ອຍໃສ່ໃຈຜົນຂອງມັນ ແມ່ນບໍ່? ບາງຄົນຄິດວ່າ ໃຫ້ທານ ມັນເປັນຄວາມດີຄວາມງາມ ເຮັດດີກວ່າ. ຂ້ອຍກໍໃສ່ໃຈເລື່ອງຄວາມດີງາມ ຂ້ອຍບໍ່ໄດ້ໃສ່ໃຈເລື່ອງລະກິເລດ ບໍ່ໄດ້ລະຄວາມຂີ້ຖີ່. ແຕ່ວ່າຕອນນັ້ນເຂົາຂີ້ຖີ່ບໍ່ ເຂົາໃຫ້? ກໍບໍ່ຊື່ວ່າຂີ້ຖີ່ ແມ່ນບໍ່? ແຕ່ວ່າເຂົາບໍ່ໄດ້ປາລົບເພື່ອຈະລະກິເລດ ເຂົາປາລົບວ່າມັນເປັນຄວາມດີ. ບາງຄົນຄິດວ່າມັນເປັນປະເພນີທີ່ດີງາມເດ້ ຢ່າງເຊັ່ນເຂົ້າປະດັບດິນບໍ ເຂົ້າສະຫຼາກບໍ ມັນເປັນປະເພນີທີ່ເຮັດມາຕັ້ງແຕ່ລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າ ຂ້ອຍຕ້ອງເຮັດ. ເຂົາໃສ່ໃຈແບບນີ້ ເຂົາບໍ່ໄດ້ໃສ່ໃຈເພື່ອລະຄວາມຂີ້ຖີ່ ໃສ່ໃຈຕ່າງກັນໄປຊີ້ນະ. ບາງຄົນກໍຄິດວ່າ ຍາຄູຢູ່ວັດເພິ່ນເຮັດໄຮ່ໄຖນາບໍ່ໄດ້ ເພິ່ນຫຸງຫາເຂົ້າປາອາຫານບໍ່ໄດ້ ເຮົາເຮັດໄດ້ ເຮົາຕ້ອງໃຫ້ ກໍມີ ໃສ່ໃຈຕ່າງກັນ. ແຕ່ບາງຄົນບໍ່ແມ່ນ ເຂົາຄິດວ່າ ຂ້ອຍຈະກຳຈັດຄວາມຂີ້ຖີ່ໃນໃຈຂ້ອຍ, ຂ້ອຍຈະເຮັດຄວາມຂີ້ຖີ່ໃນໃຈຂ້ອຍໃຫ້ເຫືອດແຫ້ງໄປ. ອັນນີ້ເຂົາໃສ່ໃຈແບບນີ້. ເຮົາກໍເລີຍເອີ້ນວ່າໃຫ້ທານລະຄວາມຂີ້ຖີ່. ຄວາມຈິງແລ້ວທຸກການໃຫ້ທານລະຄວາມຂີ້ຖີ່ຈັ່ງໃຫ້ໄດ້, ຄັນຂີ້ຖີ່ຢູ່ໃຫ້ບໍ່ໄດ້ດອກ. ແມ່ນຫຼືບໍ່ແມ່ນນີ້ນະ? ແມ່ນ ໃນການວາງຈິດ, ຕອນວາງຈິດນັ້ນ ຕອນໃສ່ໃຈວ່າຂ້ອຍຢາກ, ຄົນເຮົານີ້ນະ ມັນໃຫ້ບໍ່ໄດ້ເພາະຄວາມຂີ້ຖີ່. ຄັນຢາກຝຶກໃຈວ່າ ຂ້ອຍຈະກຳຈັດຄວາມຂີ້ຖີ່ນີ້ກ່ອນນະ ລະໃຫ້ໄປ. ເພິ່ນເລີຍເອີ້ນອີກຊື່ໜຶ່ງວ່າໃຫ້ທານປະດັບປຸງແຕ່ງຈິດໃຈ. ໃຫ້ເພື່ອປະດັບປຸງແຕ່ງກໍຄື ເພື່ອໃຫ້ໃຈຕົວເອງລະຄວາມຂີ້ຖີ່ໄດ້, ເພື່ອໃຫ້ໃຈຕົວເອງເກີດຄວາມປຶ້ມປີຕິຍິນດີ ແລະ ເກື້ອກູນຕໍ່ການຈະເລີນສະມາທິ, ຈະເລີນວິປັດສະນາຕໍ່ນັ້ນ. ເຂົ້າໃຈເນາະ? ແມ່ຖາມຫຍັງ? ເອົ້າ ເຈດຕະນາກໍບໍ່ຢາກຖາມຢູ່ ແຕ່ວ່າຖາມບໍ່ເປັນວ່າຊັ້ນ. ແຕ່ຖາມວ່າການເພິ່ນຖວາຍທານ ຫຼືວ່າການສ້າງນ້ຳທຳບຸນນະ ອຸທິດໃຫ້ຍາດ ຮອດແທ້ບໍ່ ເພິ່ນວ່າຊີ້ນະ. ໄດ້ບຸນຈັ່ງໃດວ່າຊັ້ນນະ. ອີ່ມໃຈອີ່ມບຸນເນາະ ອີ່ມຈັ່ງໃດວ່າຊັ້ນ. ທານໄປໃຫ້ພໍ່ໃຫ້ແມ່ຮອດບໍ່? ທານໄປໃຫ້ພໍ່ໃຫ້ແມ່ຮອດບໍ່? ຄຳວ່າຮອດນີ້ໝາຍເຖິງຫຍັງ? ໝາຍເຖິງໄດ້ຢູ່ໄດ້ກິນບໍ່ ຫັ້ນບໍ່? ພໍ່ແມ່ໄດ້ໄປເກີດບໍ່ຊັ້ນນະ? ພໍ່ແມ່ຊິໄປເກີດອີກບໍ່? ໃຫ້ໄປເກີດດີເຖິງ ໄປສູ່ສຸກກໍດີ ເກີດດີເຖິງສຸກເດີພໍ່ເອີຍ ດວງວິນຍານຂອງພໍ່ຂອງແມ່ນະ. ຮອດໄດ້ເຖິງດີບໍ່ຊັ້ນນະ? ຮອດບໍ່ພໍ່ໃຫຍ່ວ່າ? ຮະ? ໃນຖານະ ຕ້ອງຕອບວ່າບໍ່ຮູ້. ຕອບກໍເລີຍວ່າບໍ່ຮູ້. ແຕ່ວ່າພະພຸດທະເຈົ້າຫັ້ນນະ ຕັດໄວ້. ພະພຸດທະເຈົ້າຕັດໄວ້. ຕັດໄວ້ແບບໃດ? ພະອົງຕັດວ່າ ຢູ່ໃນຖານະຈະໄດ້ບໍລິໂພກ, ບໍ່ຢູ່ໃນຖານະບໍ່ໄດ້ບໍລິໂພກ. ຖານະຫັ້ນຄືຈັ່ງໃດ? ຖານະຫັ້ນນະ ຫາກໄປເກີດເປັນສັດນະລົກ ບໍ່ໄດ້ບໍລິໂພກ, ໄປເກີດເປັນສັດເດຍລະສານ ບໍ່ໄດ້ບໍລິໂພກ, ໄປເກີດເປັນມະນຸດ ບໍ່ໄດ້ບໍລິໂພກ, ໄປເກີດເປັນເທວະດາ ບໍ່ໄດ້ບໍລິໂພກ. ແຕ່ຖາມວ່າເຂົາໄປເກີດຫຼືຍັງ? ໄປເກີດແລ້ວ, ແຕ່ໄປເກີດເປັນຫຍັງອີກເລື່ອງໜຶ່ງເນາະ. ອັນນີ້ເຮົາເຂົ້າໃຈຜິດ, ດຽວນີ້ຕາຍແລ້ວບໍ່ໄດ້ເກີດ, ຕາຍແລ້ວໄປເປັນວິນຍານລ່ອງລອຍ, ເຮົາເຂົ້າໃຈຜິດຊື່ໆ ອັນນີ້ນະ. ເຂົາໄປເກີດແລ້ວ ແຕ່ວ່າເກີດໃນນະລົກແດ່, ກຳເນີດເດຍລະສານແດ່, ມະນຸດແດ່, ເທວະດາແດ່ແລ້ວ. ບາງເທື່ອໄປເກີດເປັນຍັກເນາະ, ຍັກຕົກທຸກ, ເທວະດາຕົກທຸກກໍມີ. ສີ່ກຳເນີດນີ້ບໍ່ໄດ້ບໍລິໂພກ, ແຕ່ຖ້າຫາກເຂົາໄປເກີດເປັນເຜດບາດນີ້ ເກີດແລ້ວເດ້, ບໍ່ແມ່ນບໍ່ໄດ້ເກີດເດ້, ເກີດແລ້ວ ແຕ່ເກີດເປັນເຜດ, ແຕ່ມັນດັນທໍລະມານ, ເຜດນີ້ນະ ທຸກທໍລະມານຢູ່ຫັ້ນນະ. ມີແຕ່ອຸດຈາລະ, ປັດສະວະ, ນ້ຳມູກ, ນ້ຳລາຍ, ນ້ຳເລືອດ, ນ້ຳໜອງເປັນອາຫານ, ແຕ່ບໍ່ເຄີຍອີ່ມ. ບາງຕົນນີ້ມີໄຟເຜົາໄປທົ່ວໂຕຢູ່ກໍມີ, ເຜດບາງໂຕ. ຫາກພວກເຜດນີ້ນະ ເປັນປະລະທັດຕູປະຊີວີເປດ, ເປດມີສີ່ແບບເດ້. ນິດຊາມະຕັນຫິກະເປດ, ເປດທີ່ຖືກຄວາມຫິວ, ຫິວຢູ່ຊຸມື້ຊຸເວັນເລີຍພວກນີ້, ບໍ່ອີ່ມຈັກເທື່ອ, ຢູ່ເປັນລ້ານໆປີກໍບໍ່ອີ່ມ, ຫິວຢູ່ຫັ້ນແຫຼະ. ມີຄວາມສຸກບໍ່ຫິວແບບນີ້? ທຸກ, ມີຂີ້ຖີ່ໃນອະດີດ, ຂີ້ໂລບຂີ້ຖີ່. ລະວັງໂລດ ອັນພວກມັກເອົາດິນຕອນຕອນຫຍ້າໝູ່ນີ້ກໍໄດ້, ໂດຍສະເພາະຫຍັບເອົາດິນວັດນີ້ ລະເບິ່ງໂລດເດີ. ລະວັງໂລດ, ລະວັງໂລດເນາະ. ສອງນີ້ລະ ຄຸບປິປາສິກະເປດ ແປວ່າເປດທີ່ຖືກຄວາມກະຫາຍນ້ຳຄອບງຳບາດນີ້, ກະຫາຍນ້ຳ ເຮັງກວ່າຫິວເຂົ້າອີກເນາະ, ຫິວນ້ຳອີກເນາະ. ອາດຕະມາເຄີຍຕອນໜຶ່ງເປີດພັດລົມໄວ້ລະນອນ, ເຜີນອນຫຼັບ, ມັນພັດເຂົ້າທາງໜ້າເຮົາເນາະ. ປ້າ ຫິວນ້ຳແທ້, ຝັນຫິວນ້ຳຊິຕາຍ ຫຼືຊິຕາຍແລ້ວຊັ້ນ. ຮູ້ເມື່ອຂຶ້ນມາ ໂອ້ຍ ພັດລົມເປີດໃສ່ໜ້າ ມັນຄໍແຫ້ງໝົດ. ໄດ້ໄປກິນນ້ຳ ມັນເຮັງກ່ອນອັນອີກ. ນີ້ເຜດພວກໜຶ່ງຄືເປັນແບບນີ້, ກະຫາຍນ້ຳເປັນລ້ານໆປີກໍເປັນແບບນີ້. ວັນຕາສິກະເປດ, ເປດທີ່ບໍລິໂພກອີ່ຫຍັງເຂົ້າໄປນິດໜຶ່ງກະຮາກອອກ, ບໍລິໂພກເຂົ້າໄປກະຮາກອອກ. ບາງເທື່ອນີ້ນະ ເອົາເລັບມືມາຈົກກິນຊີ້ນກິນໄຂ່ຕົວເອງນີ້, ບາງເທື່ອໄປເກີດລູກອອກມາກໍເອົາລູກຕົວເອງມາກິນ, ດຽວກໍເກີດ ດຽວກໍກິນ ດຽວກໍເກີດ ດຽວກໍເກີດຕະຫຼອດ ກິນຕະຫຼອດຢູ່ຫັ້ນ. ກໍມີພວກເຜດບາງພວກນີ້ ຫຼາຍອັນພັນແນວເຜດບາງ ໃນສັງຍຸດຕະນິກາຍກັບພະວິໄນປິດົກ ພະພຸດທະເຈົ້າຕັດໄວ້ຫຼາຍເລີຍ. ບາງເທື່ອເປັນກ້ອນຊີ້ນລອຍໄປໃນອາກາດ, ພວກແຮ້ງພວກກາກັດກິນ ໄອ້ເປດນະ. ເປດພະກໍມີ ມີແຕ່ຜ້າຈີວອນ ຜ້າສັງຄາຕິບາດ ລອຍໄປໃນອາກາດ ໄຟເຜົາລຸກຢູ່ຕາມຈີວອນ ຕາມອັນນັ້ນ. ພະພຸດທະເຈົ້າບອກວ່າ ອະດີດເຄີຍເປັນພະຊົ່ວ. ໂອ້ຍ ລອດບໍ່ບຸ ພວກເຮົານີ້ກໍໄດ້. ເປດສາມະເນນກໍມີ ອະດີດເຄີຍເປັນສາມະເນນຊົ່ວໃນສາສະໜາຂອງພະພຸດທະເຈົ້າ ພະນາມວ່າກັດສະປະ ຊົ່ວຊ້າລາມົກ ໄອ້ສາມະເນນນີ້ກໍໄດ້ວ່າຊັ້ນ ກໍເລີຍຕາຍມາເປັນເປດ. ແບບນີ້ກໍມີ. ກິນຫຍັງເຂົ້າໄປກໍຮາກອ້ວກອອກມາ ກິນຫຍັງເຂົ້າໄປກໍຮາກອ້ວກອອກມາ ແບບນີ້ແຫຼະ ບໍ່ເຄີຍອີ່ມ ບໍ່ເຄີຍເຕັມຄືກັນ. ແຕ່ປະເພດສຸດທ້າຍ ປະລະທັດຕູປະຊີວີເປດ ເປດທີ່ອາໄສລ້ຽງຊີບດ້ວຍການທີ່ຄົນອື່ນເຮັດບຸນ ແລະ ອຸທິດໃຫ້. ເປດພວກນີ້ຈະໄດ້ກິນ ໄດ້ບໍລິໂພກຜົນທານຂອງເຮົາ. ນະ ບາງປະເພດນີ້ນະ ເຂົາໄດ້ອະນຸໂມທະນາ ແລະ ພົ້ນຈາກຄວາມເປັນສັດ ເປັນເປດໃນສັດໃນອະບາຍເປັນເປດນີ້ ໄປເກີດເປັນເທວະດາກໍໄດ້ເນາະ. ສະນັ້ນເຮົາບໍ່ຮູ້ດອກວ່າທານເຮົາຈະຮອດຫຼືບໍ່ຮອດ ອາດຕະມາກໍເລີຍຕອບວ່າບໍ່ຮູ້. ແຕ່ຖ້າຫາກເຂົາໄປຢູ່ໃນຖານະເຊັ່ນນີ້ ແລະ ເຮົາເຮັດອຸທິດໃຫ້ເຂົາ ເຂົາຮັບຮູ້ ເຂົາຈຶ່ງມີໂອກາດໄດ້ຮັບເນາະ. ການອຸທິດບຸນນີ້ບໍ່ແມ່ນເຮົາເຮັດຢ່າງດຽວ ບໍ່ແມ່ນເດ້. ໜຶ່ງ ເຮົາມີບຸນ ຄືໄດ້ໃຫ້ທານ. ສອງ ເຮົາອຸທິດໃຫ້ເຂົາ ກ່າວເຈາະຈົງໄປເລີຍ ອຸທິດບຸນໃຫ້ພໍ່ເດີ ອຸທິດບຸນໃຫ້ແມ່ເດີ ໃຫ້ລຸງໃຫ້ປ້ານ້າອາເດີ. ສາມ ເຂົາຮັບຮູ້ແລ້ວອະນຸໂມທະນານຳເຮົາ. ຄົບສາມຢ່າງ ເຂົາກໍໄດ້ບໍລິໂພກ. ແຕ່ພວກເທວະດາ ຄັນເທວະດາຮູ້ນຳເຮົາຕອນນີ້ ສົມມຸດວ່າພໍ່ແມ່ເຮົາຕາຍໄປເກີດເປັນເທວະດາ ເທວະດາຮູ້ນຳເຮົາ ເຂົາອະນຸໂມທະນາ ເຂົາໄດ້ບຸນບໍ່? ໄດ້ບໍ່? ໄດ້ ແຕ່ເຂົາບໍ່ໄດ້ກິນ. ອັນໄດ້ກິນໄດ້ບໍລິໂພກຢ່າງໜຶ່ງ ໄດ້ບຸນຢ່າງໜຶ່ງ ໃຫ້ແຍກກັນໄດ໋. ເອົາ ສົມມຸດເຮົາຮູ້ນຳກັນ ເຮົາເປັນມະນຸດນຳກັນ ສົມມຸດຊາດແລ້ວນີ້ ເຮົາເປັນພໍ່ແມ່ລູກພີ່ນ້ອງກັນ ແລະ ເຮັດບຸນໃຫ້ກັນ ເຮົາມາເປັນມະນຸດແລ້ວ ຮູ້ວ່າໝູ່ເຮັດບຸນ ແລະ ອະນຸໂມທະນາ ໄດ້ບຸນບໍ່? ໄດ້ບຸນ ແຕ່ໄດ້ກິນບໍ່? ບໍ່ໄດ້ກິນ. ຕ່າງກັນແບບນີ້ເນາະ. ໜ້າຈະພໍສົມຄວນແກ່ເວລາແລ້ວບໍ່ເນາະ ຫຼືວ່າຈັ່ງໃດ? ຫຼືຍັງມີຄຳຖາມບໍ່ ຫຼືຈັ່ງໃດ? ຍັງອີກ 5 ນາທີຂະນ້ອຍ. ທາງຫຼັງເດ້ ມີຄຳຖາມບໍ່ທາງຫຼັງ? ໂຊນນັ້ນກະຮູ້ສຶກວ່າມີຄວາມສຸກແຮງ ເພາະວ່າບໍ່ມີຄວາມສຸກໃດມີຄວາມສຸກເທົ່າການມານັ່ງຟັງທຳ ມານອນຟັງທຳ ບໍ່ແມ່ນມານັ່ງຟັງທຳ. ກັບບໍ່ວ່າທາງຫຼັງເດ້ ມີບໍ່? ເພາະວ່າເວລາເຮົາຍັງເຫຼືອຢູ່ປະມານ 3 ນາທີ 3 ນາທີ. ເພາະຮູ້ສຶກວ່າມີແຕ່ແມ່ທາງໜ້າເພິ່ນຖາມນະ ທາງຫຼັງເຮົາກະຄືຕັ້ງໃຈຟັງຢູ່ໃດ໋ ແຕ່ວ່າບາງທີເພິ່ນອາດຈະບໍ່ກ້າຖາມກໍມີ. ແມ່ນ ບໍ່ກ້າຖາມເລີຍນະ. ບໍ່ກ້າຖາມ ຖາມໂລດ. ບາງທີເຮົາອາດຈະຄິດວ່າ ໂອ້ ຂ້ານ້ອຍອາດຈະໃຊ້ສັບຖາມພະ ຖາມຄູບາອາຈານບໍ່ເປັນ. ຈຸດໃຫຍ່ຄືການຂ້າສັດນະ ສົນໃຈເລື່ອງຂ້າສັດ ແລ້ວມາເຮັດເພດເຮັດຫຍັງຫັ້ນນະ. ໂອ້ ເຄີຍມີອັນຍາຄູເພິ່ນໃຫ້ຖາມເທົ່ານັ້ນ ພະອາຈານ ເພິ່ນວ່າ ໄພຂອງບັນພະຊິດມີອັນໃດແດ່? ໂດຍ ໄພຂອງບັນພະຊິດ. ເວລາເຫຼືອ 3 ນາທີ ຈະຕອບໃຫ້ປະມານສ່ຳ 3 ນາທີ. ໄພຂອງບັນພະຊິດມີຢູ່ສີ່ຢ່າງນະ ມີຢູ່ສີ່ຢ່າງ. ອັນນີ້ເວົ້າເປັນພາສາລາວເລີຍ. ໄພຄືຄື້ນ ຄືຟອງນ້ຳຫັ້ນນະ. ໄພຄືປາສະຫຼາມ, ໄພຄືນ້ຳວົນ ແລະ ໄພຄື ຂໍອະໄພເມື່ອກີ້ນີ້ ໄພຄືຄື້ນ, ໄພຄືຈໍລະເຂ້, ໄພຄືນ້ຳວົນ ແລະ ໄພຄືປາສະຫຼາມ. ລຽງລຳດັບໃໝ່ເດີ. ຄື້ນ ບໍ່ແມ່ນ ຈໍລະເຂ້, ນ້ຳວົນ, ປາສະຫຼາມເນາະ. ເພິ່ນບອກວ່າຄົນລົງໄປສູ່ນ້ຳສູ່ທະເລນີ້ນະ, ຄົນຈະໂດຍສານເຮືອໄປໃນທະເລ ຈະເຈີໄພຢູ່ສີ່ຢ່າງນີ້ຄື ຄື້ນທະເລ, ຈໍລະເຂ້, ນ້ຳວົນ ແລະ ປາສະຫຼາມ. ຢູ່ໃນທະເລຈະມີແບບນີ້. ພະພິກຂຸຄືກັນ ເພິ່ນວ່າບວດມາໃນທຳວິໄນນີ້ ຈະມີໄພຢູ່ສີ່ຢ່າງຄືກັນ. ໄພຄືຄື້ນ, ແຕ່ໄພຄືຄື້ນນີ້ໝາຍເຖິງຫຍັງລະ? ໝາຍເຖິງຄຳສັ່ງສອນຂອງຄູບາອາຈານ. ຄ ຄູບາອາຈານເພິ່ນກໍເຕືອນວ່າ ພະພຸດທະເຈົ້າຫ້າມບໍ່ໃຫ້ເຮັດອັນນີ້ເດີ, ພະພຸດທະເຈົ້າຫ້າມບໍ່ໃຫ້ກິນອັນນີ້, ບໍ່ໃຫ້ເຮັດອັນນີ້, ບໍ່ໃຫ້ເຮັດອັນນັ້ນ, ອັນນັ້ນຄວນເຮັດ, ອັນນີ້ບໍ່ຄວນເຮັດ. ຕົວເອງກໍມາຄຽດ. ຕອນເຮົາເປັນຄະລືຫັດນີ້ນະ ເຮົາມີແຕ່ສັ່ງສອນບອກກ່າວຄົນອື່ນ. ຕອນນີ້ພວກນີ້ ຄູບາອາຈານຈຸມນີ້ເປັນລຸ້ນລູກລຸ້ນຫຼານເຮົາ ມາສັ່ງສອນບອກກ່າວເຮົາເຮັດຫຍັງ? ຟັງເດ້ ບໍ່ຈື່ເດ້ ຄັນບໍ່ຟັງເນຍເນາະ. ຈື່ບໍ່ນີ້ນະ? ອົດທົນຕໍ່ຄຳສັ່ງສອນບໍ່ໄດ້ ເອີ້ນວ່າຖືກຄື້ນ ຖືກຄື້ນເໝືອນກັບຄົນລົງທະເລແລ້ວຖືກຄື້ນຖ້ວມທັບນະ. ອັນນີ້ຄືການອົດທົນຕໍ່ຄຳສອນຄູບາອາຈານບໍ່ໄດ້. ສິກຂາລາເພດ ມີໄພຂໍ້ທີໜຶ່ງ ເອີ້ນວ່າໄພຄືຄື້ນ. ສອງ ໄພຄືຈໍລະເຂ້ ແມ່ນຫຍັງລະ? ອົດທົນຕໍ່ການຢູ່ການກິນບໍ່ໄດ້. ບວດເຂົ້າມາດ້ວຍສັດທາຢູ່ ຄູບາອາຈານກໍບອກ ອັນນີ້ຄວນສັນເວລາວິການ ອັນນີ້ບໍ່ຄວນສັນເວລາວິການໄດ໋ ອັນນີ້ຄວນສັນໄດ້ ອັນນີ້ສັນບໍ່ໄດ້ ອັນນີ້ສັນເປັນເວລາໄດ້ ອັນນີ້ສັນບໍ່ເປັນເວລາບໍ່ໄດ້. ອົດທົນຕໍ່ຄວາມຫິວບໍ່ໄດ້ ເໝືອນຈໍລະເຂ້ ກິນຢ່າງດຽວ ຈໍລະເຂ້ນີ້ນະ. ພະອົງນີ້ກໍເລີຍຄິດວ່າ ຕອນຂ້ອຍເປັນຄະລືຫັດ ຂ້ອຍຢາກກິນຫຍັງກໍກິນໄດ້ ກິນເວລາໃດກໍກິນໄດ້ ອັນນີ້ລະຫ້າມໄປເບິດ. ພະພຸດທະເຈົ້າຫ້າມກໍບໍ່ສົນມັນ ຢ່າລະ ສິກຊະ ເຫັນແກ່ປາກແກ່ທ້ອງ ເອີ້ນວ່າໄພຄືຈໍລະເຂ້. ໄພຄືນ້ຳວົນເດ້ລະ ອອກບວດດ້ວຍສັດທາ ເຂົ້າໄປສູ່ໝູ່ບ້ານເພື່ອບິນທະບາດ ເຫັນພວກຄະຫະບໍດີ ພວກເສດຖີ ທີ່ເຂົາບໍລິໂພກກາມະຄຸນ ມີລົດຄັນງາມໆ ມີເຄື່ອງໃຊ້ໄມ້ສອຍງາມໆ ມີເຮືອນຊານບ້ານຊ່ອງງາມໆ ມີທຸລະກິດການງານດີໆ ໄດ້ໄປທ່ຽວນີ້ ໄດ້ໄປເຮັດນັ້ນ. ຄິດໃນໃຈວ່າ ຊັບສົມບັດຂ້ອຍກໍມີຢູ່ນະ ຂ້ອຍຊິມາທົນທຸກເຮັດຫຍັງ ບິນທະບາດກິນເຂົ້າຄາບດຽວແຕ່ລະມື້ນີ້ ສິກດີກວ່າ ສິກ. ອັນນີ້ໄພຄືນ້ຳວົນ ອົດທົນຕໍ່ການບໍລິໂພກກາມະຄຸນບໍ່ໄດ້ ເຫັນໝູ່ບໍລິໂພກກາມະຄຸນແລ້ວຢາກໄປບໍລິໂພກຄືຄະລືຫັດເຂົາ ກໍສິກໄປ. ສຸດທ້າຍບັດນີ້ ໄພຄືປາສະຫຼາມ ອອກບວດດ້ວຍສັດທາ ແຕ່ວ່າເວລາໄປບິນທະບາດບໍ່ສຳລວມສາຍຕາ ບໍ່ສຳລວມໃຈເນາະ ໄປເຫັນຜູ້ຍິງ ເຫັນມາຕຸຄາມນຸ່ງນ້ອຍຫົ່ມນ້ອຍ ນຸ່ງສົ້ງນຸ່ງເສື້ອ ຄິດໆເຂີນໆ ກາມະລາຄະມັນກໍເກີດຂຶ້ນ ມີຄວາມຕ້ອງການດ້ວຍການເສບກາມະຄຸນ ສິກຂາລາເພດໄປ. ນີ້ເອີ້ນວ່າໄພຄືປາສະຫຼາມ ເໝືອນກັບຄົນລົງທະເລແລ້ວຖືກປາສະຫຼາມເນາະ ກິນຕາຍເນາະ. ນີ້ແຫຼະໄພຂອງບັນພະຊິດຜູ້ອອກບວດ ບໍ່ແມ່ນແຕ່ພະເຮົາເດ້ ແມ້ແຕ່ບັນພະຊິດນອກສາສະໜາກໍມີໄພເໝືອນກັນນີ້. ໜຶ່ງ ອົດທົນຕໍ່ຄຳສັ່ງສອນຄູບາອາຈານບໍ່ໄດ້. ສອງ ອົດທົນຕໍ່ການຢູ່ການກິນບໍ່ໄດ້. ສາມ ອົດທົນຕໍ່ການເຫັນຄົນອື່ນບໍລິໂພກກາມະຄຸນບໍ່ໄດ້. ສີ່ ອົດທົນຕໍ່ການເສບເມຖຸນທຳບໍ່ໄດ້. ນີ້ຄືໄພຂອງບັນພະຊິດຜູ້ອອກບວດ. ກໍຄົງຈະພໍສົມຄວນເນາະ. ເອົາໄວ້ມື້ໃໝ່ ມື້ໃໝ່ອາດຈະມີໂອກາດບໍ່ບຸ ເພາະວ່າມື້ອື່ນນີ້ຍ່າງມາກໍຊິເມື່ອຍເຕີບເດ້ນີ້. ກະເບິ່ງຕາມສົມຄວນເນາະ. ເອົາລະ ມື້ນີ້ກໍຄົງຈະພໍສົມຄວນແລ້ວ. ຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຄ່ຳຄືນມື້ນີ້. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ ສາ